ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນເຊົ້າຂອງວັນສຸກ ວັນທີ 16 ມັງກອນ 2026 ຮັບໜ້າທີ່ລາຍງານຂ່າວພາກນີ້ ຂ້າພະເຈົ້າ ສຸລິວັນ ພົນຢ້ຽມ ພ້ອມດ້ວຍເອກະສັນ ທິບພະຈັກ. ເຈົ້າ. ສະບາຍດີຕອນເຊົ້າວັນສຸກ. ສະບາຍດີເນາະ. ມື້ນີ້ວັນສຸກແລ້ວ ມື້ອື່ນມື້ຮືກໍຊິໄດ້ພັກຜ່ອນຢ່ອນອາລົມກັນ. ເຈົ້າ. ແຕ່ພວກເຮົາຈຳນວນໜຶ່ງຍັງໄດ້ປະຈຳການເຮັດວຽກເດ້ເນາະ ຫຼືວ່າແພດໝໍ ອ້າຍນ້ອງທະຫານຕຳຫຼວດຊີ້ ຫຼືວ່າວຽກງານອີກຈຳນວນໜຶ່ງອາດຈະໄດ້ປະຈຳການໃນວັນພັກຜ່ອນທ້າຍສັບປະດາແບບນີ້. ອາກາດກໍຍັງເຢັນຢູ່ເນາະ ຍັງເຢັນ ເຈົ້າ ຍັງໜາວຢູ່ ສະນັ້ນຮັກສາສຸຂະພາບກັນແດ່. ມື້ນີ້ພວກເຮົາກໍມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີ ໂດຍສະເພາະໃນປີທີ່ຜ່ານມາ ເວົ້າເຖິງວຽກງານຂະແໜງກະສິກຳ ແລະ ປ່າໄມ້ຂອງພວກເຮົາ ເຈົ້າ ກໍຖືວ່າມີຕົວເລກທີ່ດີຂຶ້ນເດ້. ເຈົ້າ. ເນາະ ເພິ່ນບອກວ່າມີໄດ້ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມນີ້ນະ ມີຕົວເລກຂະຫຍາຍຕົວປະມານ 3.7 ສ່ວນຮ້ອຍ ລື່ນແຜນການ 2.5 ສ່ວນຮ້ອຍ. ເຈົ້າ. ຖືວ່າໜ້າສົນໃຈ. ພ້ອມດຽວກັນນັ້ນກໍຍັງມີງານເທດສະການທີ່ຈະຈັດຂຶ້ນໃນມໍ່ໆນີ້ ກໍຄືງານເທດສະການອາຫານລາວ ເຊິ່ງເພິ່ນຈະຈັດຂຶ້ນຢູ່ໃນລະຫວ່າງວັນທີ 26 ຫາ 30 ມັງກອນ 2026 ນີ້. ສະຖານທີ່ແມ່ນຢູ່ແຄມຂອງສວນເຈົ້າອະນຸວົງ ເຊິ່ງເຮົາມີລາຍລະອຽດມານຳສະເໜີ. ທຳອິດນີ້ເຮົາຈະໄປທີ່ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ຕ້ອນຮັບຮອງລັດຖະມົນຕີກະຊວງການຕ່າງປະເທດຫວຽດນາມ. ວັນທີ 14 ມັງກອນ 2026 ທີ່ສຳນັກງານສູນກາງພັກ, ສະຫາຍ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ໃຫ້ການຕ້ອນຮັບການເຂົ້າຢ້ຽມຄຳນັບຂອງສະຫາຍ ຫງວຽນ ແໝ່ງເກືອງ ກຳມະການສູນກາງພັກ, ຮອງເລຂາຄະນະພັກ, ຮອງລັດຖະມົນຕີກະຊວງການຕ່າງປະເທດຫວຽດນາມ ພ້ອມດ້ວຍຄະນະ ໃນໂອກາດເດີນທາງມາເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນໂອກາດນີ້ ສະຫາຍ ວິໄລ ຫຼ້າຄຳຟອງ ໄດ້ຕີລາຄາສູງຕໍ່ການມາເຄື່ອນໄຫວເຮັດວຽກຂອງຄະນະຜູ້ແທນຫວຽດນາມໃນຄັ້ງນີ້, ພ້ອມທັງສະແດງຄວາມປີຕິຊົມຊື່ນ ແລະ ຂອບໃຈຢ່າງຍິ່ງຕໍ່ຄຳຊົມເຊີຍ ແລະ ຄຳຢ້ຽມຢາມຖາມຂ່າວອັນອົບອຸ່ນ ທີ່ເຕັມໄປດ້ວຍນ້ຳໃຈໄມຕີຈິດ, ຄວາມຮັກແພງຈາກບັນດາສະຫາຍການນຳຂັ້ນສູງຂອງສາທາລະນະລັດສັງຄົມນິຍົມຫວຽດນາມ. ສະຫາຍ ວິໄລ ຫຼ້າຄຳຟອງ ຍັງໄດ້ແຈ້ງໃຫ້ຊາບໂດຍຫຍໍ້ກ່ຽວກັບຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ເຊິ່ງເປັນເຫດການປະຫວັດສາດທາງດ້ານການເມືອງ, ສັງຄົມ ອັນສຳຄັນຍິ່ງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ເປັນຂີດໝາຍບາດກ້າວພັດທະນາໃໝ່ຂອງພາລະກິດປ່ຽນແປງໃໝ່ຢ່າງຮອບດ້ານ ແລະ ໄດ້ຕີລາຄາສູງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ, ເຊິ່ງເຮັດໃຫ້ການພົວພັນເລິກເຊິ່ງຂຶ້ນສູ່ລະດັບໃໝ່ກວ່າເກົ່າ. ສະຫາຍໄດ້ຢືນຢັນວ່າ ບໍ່ວ່າສະພາບການສາກົນ ແລະ ພາກພື້ນຈະຜັນແປໄປແນວໃດກໍຕາມ, ພັກ, ລັດ ແລະ ປະຊາຊົນລາວບັນດາເຜົ່າ ຈະສືບຕໍ່ຮ່ວມມືກັບພັກ, ລັດ ແລະ ປະຊາຊົນຫວຽດນາມອ້າຍນ້ອງ ໃນການເພີ່ມພູນຄູນສ້າງສາຍພົວພັນດັ່ງກ່າວ ໃຫ້ນັບມື້ນັບແຕກດອກອອກຜົນ, ຂຽວສົດງົດງາມ ແລະ ໝັ້ນຄົງທະນົງແກ່ນຊົ່ວກາລະນານ. ໂດຍສະເພາະໃນຕໍ່ໜ້ານີ້ ຈະໄດ້ຮ່ວມກັນຈັດຕັ້ງປະຕິບັດບັນດາຂໍ້ຕົກລົງຂັ້ນສູງຂອງສອງພັກ, ສອງລັດ ໃຫ້ເປັນຮູບປະທຳ ແລະ ປາກົດຜົນເປັນຈິງຂຶ້ນເລື້ອຍໆ, ເພື່ອນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດ. ສະຫາຍ ຫງວຽນ ແໝ່ງເກືອງ ໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ຊົມເຊີຍສະຫາຍ ວິໄລ ຫຼ້າຄຳຟອງ ທີ່ໄດ້ຮັບເລືອກຕັ້ງເປັນກຳມະການກົມການເມືອງ, ຜູ້ປະຈຳການຄະນະເລຂາທິການສູນກາງພັກປະຊາຊົນປະຕິວັດລາວສະໄໝທີ 12 ພ້ອມທັງໄດ້ແຈ້ງໃຫ້ຊາບກ່ຽວກັບວຽກງານກະກຽມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ, ເຊິ່ງຄາດວ່າຈະໄດ້ໄຂຂຶ້ນໃນວັນທີ 19 ຫາ 25 ມັງກອນ 2026 ແລະ ວຽກງານກະກຽມດ້ານຕ່າງໆ ແມ່ນມີຄວາມພ້ອມແລ້ວ. ໃນວັນດຽວກັນ, ສະຫາຍ ບຸນເຫຼືອ ພັນດານຸວົງ ກຳມະການສູນກາງພັກ, ຫົວໜ້າຄະນະພົວພັນຕ່າງປະເທດສູນກາງພັກ ກໍໄດ້ພົບປະກັບສະຫາຍ ຫງວຽນ ແໝ່ງເກືອງ ພ້ອມດ້ວຍຄະນະ ແລະ ສະຫາຍ ວະລາໄຊ ເລັ່ງສະຫວັດ ກຳມະການສຳຮອງສູນກາງພັກ, ຮອງຫົວໜ້າຄະນະພົວພັນຕ່າງປະເທດສູນກາງພັກ ພ້ອມດ້ວຍຜູ້ຕາງໜ້າຈາກບັນດາກະຊວງ, ອົງການກ່ຽວຂ້ອງຂອງລາວ ເພື່ອປຶກສາຫາລືຫຼາຍບັນຫາສຳຄັນ. ແລະ ເພື່ອປະສານສົມທົບກັນໃນການຈັດຕັ້ງຜັນຂະຫຍາຍບັນດາຂໍ້ຕົກລົງຂອງການນຳຂັ້ນສູງສອງພັກສອງລັດ, ໂດຍສະເພາະແມ່ນການກະກຽມໃຫ້ແກ່ການເຄື່ອນໄຫວຢ້ຽມຢາມຂອງການນຳຂັ້ນສູງໃນຕໍ່ໜ້າ, ພ້ອມທັງປຶກສາຫາລືກ່ຽວກັບການຈັດຕັ້ງຜັນຂະຫຍາຍຂໍ້ຕົກລົງຂອງການນຳຂັ້ນສູງສອງພັກສອງລັດ ລາວ-ຫວຽດນາມ, ກໍຄືຂໍ້ຕົກລົງການຮ່ວມມືລະຫວ່າງຄະນະພົວພັນຕ່າງປະເທດສູນກາງພັກປະຊາຊົນປະຕິວັດລາວ ແລະ ຄະນະພັກກະຊວງການຕ່າງປະເທດຫວຽດນາມໃນຕໍ່ໜ້າ. ມາຕໍ່ທີ່ຫົວໜ້າຄະນະພົວພັນຕ່າງປະເທດສູນກາງພັກປະຊາຊົນປະຕິວັດລາວ ໄດ້ພົບປະເຮັດວຽກກັບຫົວໜ້າຄະນະພົວພັນຕ່າງປະເທດສູນກາງພັກຄອມມູນິດຈີນ, ຜູ້ຕາງໜ້າພິເສດສະຫາຍ ສີຈິ້ນຜິງ ເລຂາທິການໃຫຍ່ພັກຄອມມູນິດຈີນ, ເຊິ່ງເດີນທາງມາເພື່ອຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ການພົບປະຄັ້ງນີ້ ຝ່າຍລາວນຳໂດຍສະຫາຍ ບຸນເຫຼືອ ພັນດານຸວົງ ກຳມະການສູນກາງພັກ, ຫົວໜ້າຄະນະພົວພັນຕ່າງປະເທດສູນກາງພັກ ແລະ ຝ່າຍຈີນນຳໂດຍສະຫາຍ ລິວ ຫາຍຊິງ ກຳມະການສູນກາງພັກ, ຫົວໜ້າຄະນະພົວພັນຕ່າງປະເທດສູນກາງພັກຄອມມູນິດຈີນ, ຜູ້ຕາງໜ້າພິເສດຂອງສະຫາຍ ສີຈິ້ນຜິງ ເລຂາທິການໃຫຍ່ພັກຄອມມູນິດຈີນ. ເຊິ່ງໃນການພົບປະຄັ້ງນີ້ ທັງສອງຝ່າຍໄດ້ແລກປ່ຽນຄຳຄິດຄຳເຫັນ ແລະ ຕີລາຄາສູງຕໍ່ຜົນສຳເລັດຂອງການຮ່ວມມືລະຫວ່າງສອງຄະນະພົວພັນຕ່າງປະເທດສູນກາງພັກ ໃນການເຮັດບົດບາດເປັນເສນາທິການ ໃນການຕິດຕາມຊຸກຍູ້ການຈັດຕັ້ງປະຕິບັດແຜນການຮ່ວມມືສອງພັກໄລຍະສົກປີ 2021 ຫາ 2025 ແລະ ສະແດງຄວາມເປັນເອກະພາບກັນ ສືບຕໍ່ຮ່ວມມືກັນໃນການເປັນໃຈກາງຊຸກຍູ້ການຈັດຕັ້ງປະຕິບັດແຜນແມ່ບົດ ວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ ກໍຄືການຈັດຕັ້ງປະຕິບັດຄຳເຫັນຊີ້ນຳ ແລະ ການຕົກລົງລະຫວ່າງການນຳສູງສຸດຂອງພັກສອງລັດລາວ ແລະ ຈີນ ໃນການເພີ່ມພູນຄູນສ້າງສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ການສ້າງຄູ່ຮ່ວມຊະຕາກຳລາວ-ຈີນ ໃຫ້ມີມາດຕະຖານສູງ, ຄຸນນະພາບສູງ ແລະ ລະດັບສູງກວ່າເກົ່າ. ໃນໂອກາດພົບປະຄັ້ງນີ້, ສະຫາຍ ບຸນເຫຼືອ ພັນດານຸວົງ ໄດ້ຕາງໜ້າໃຫ້ພັກປະຊາຊົນປະຕິວັດລາວ ແລະ ສະຫາຍ ລິວ ຫາຍຊິງ ໄດ້ຕາງໜ້າໃຫ້ພັກຄອມມູນິດຈີນ ຮ່ວມລົງນາມແຜນການຮ່ວມມືລະຫວ່າງສອງພັກສະບັບໃໝ່ ໄລຍະປີ 2026 ຫາ 2030 ເຊິ່ງແຜນການຮ່ວມມືດັ່ງກ່າວໄດ້ເປັນບ່ອນອີງສຳຄັນໃນການພົວພັນຮ່ວມມືລະຫວ່າງສອງສູນກາງພັກ, ບັນດາອົງການອ້ອມຂ້າງສູນກາງພັກ ແລະ ການຮ່ວມມືບຳລຸງສ້າງພະນັກງານລະຫວ່າງສອງພັກລາວ-ຈີນ ໃນໄລຍະ 5 ປີຕໍ່ໜ້າ. ປະທານອົງການກວດສອບແຫ່ງລັດ ຕ້ອນຮັບເອກອັກຄະລັດຖະທູດແຫ່ງສາທາລະນະລັດສິງກະໂປຄົນໃໝ່ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ. ໂອກາດດັ່ງກ່າວ, ທ່ານ ວຽງທະວີສອນ ເທບພະຈັນ ປະທານອົງການກວດສອບແຫ່ງລັດ ໄດ້ສະແດງຄວາມຍິນດີຕ້ອນຮັບ ພ້ອມທັງຊົມເຊີຍ ແລະ ຕີລາຄາສູງຕໍ່ທ່ານ ອອງ ຊິວເກ ທີ່ໄດ້ຮັບການແຕ່ງຕັ້ງໃຫ້ມາຮັບຕຳແໜ່ງເປັນເອກອັກຄະລັດຖະທູດແຫ່ງສາທາລະນະລັດສິງກະໂປ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວຄົນໃໝ່ ເພື່ອສືບຕໍ່ປະກອບສ່ວນອັນສຳຄັນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງສອງປະເທດ ລາວ-ສິງກະໂປ ໃຫ້ໄດ້ຮັບການພັດທະນາ ແລະ ແໜ້ນແຟ້ນຍິ່ງໆຂຶ້ນ. ພ້ອມດຽວກັນນີ້, ທ່ານຍັງໄດ້ສະແດງຄວາມຂອບໃຈຕໍ່ສະຖານທູດສິງກະໂປ ທີ່ໄດ້ໃຫ້ການຊ່ວຍເຫຼືອສະໜັບສະໜູນອົງການກວດສອບແຫ່ງລັດ ໃນການຈັດຝຶກອົບຮົມຫຼາຍໆຄັ້ງໃນໄລຍະຜ່ານມາ, ເປັນຕົ້ນ ພາສາອັງກິດສຳລັບນັກແປ ແລະ ການເຈລະຈາ, ເຕັກນິກ ແລະ ເຄື່ອງຮັບມືໃຊ້ວຽກງານກວດສອບ ແລະ ອື່ນໆ. ພ້ອມນີ້, ທ່ານປະທານອົງການກວດສອບແຫ່ງລັດກໍໄດ້ສະເໜີທ່ານທູດ ໃຫ້ສືບຕໍ່ຊ່ວຍເຫຼືອຊຸກຍູ້ໃຫ້ການສະໜັບສະໜູນແກ່ອົງການກວດສອບແຫ່ງລັດ ເປັນຕົ້ນ ການສົ່ງຄູຝຶກ, ການຝຶກອົບຮົມສ້າງໂມດູນໃຫ້ການຮຽນຮູ້ອີເລັກໂທຣນິກ ແລະ ການຄົ້ນຄວ້າວິທະຍາສາດກ່ຽວກັບວຽກງານກວດສອບ ເພື່ອສ້າງຄວາມເຂັ້ມແຂງໃຫ້ສະຖາບັນຄົ້ນຄວ້າ ແລະ ຝຶກອົບຮົມວຽກງານກວດສອບ, ກິດຈະກຳການຝຶກອົບຮົມ ແລະ ຖ່າຍທອດບົດຮຽນກ່ຽວກັບການຫັນເປັນທັນສະໄໝ AI ໃນການກວດສອບເອກະສານລາຍງານການເງິນ ບົນພື້ນຖານການຮ່ວມມືກັບອົງການກວດສອບແຫ່ງລັດປະເທດສິງກະໂປ. ການສະໜັບສະໜູນທຶນໃນການຝຶກອົບຮົມຍົກລະດັບທາງດ້ານພາສາອັງກິດໃຫ້ແກ່ພະນັກງານອົງການກວດສອບແຫ່ງລັດຢ່າງເປັນປົກກະຕິທັງພາຍໃນ ແລະ ຕ່າງປະເທດ. ທ່ານຜູ້ຊົມທີ່ເຄົາລົບ, ໃນປີຜ່ານມາ, ຂະແໜງກະສິກຳ ແລະ ສິ່ງແວດລ້ອມ ໄດ້ປະກອບສ່ວນສຳຄັນໃນການພັດທະນາປະເທດຊາດ ແລະ ສັງຄົມ, ເຊິ່ງເຮົາເຫັນໄດ້ຈາກການຂະຫຍາຍຕົວນີ້ມີປະມານ 3.7 ສ່ວນຮ້ອຍ, ລື່ນແຜນການ 2.5 ສ່ວນຮ້ອຍ, ກວມເອົາ 16.9 ສ່ວນຮ້ອຍຂອງ GDP. ແລະ ການຜະລິດກະສິກຳສາມາດຄ້ຳປະກັນສະບຽງອາຫານໄດ້ໂດຍພື້ນຖານ. ທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ໃຫ້ສຳພາດຕໍ່ສື່ມວນຊົນວ່າ ໃນໜຶ່ງປີຜ່ານມາ, ຂະແໜງກະສິກຳ ແລະ ສິ່ງແວດລ້ອມ ໄດ້ປະກອບສ່ວນຕໍ່ການພັດທະນາເສດຖະກິດສັງຄົມຂອງຊາດຢ່າງມີຜົນສຳເລັດຫຼາຍດ້ານ, ໃນນັ້ນມີການຂະຫຍາຍຕົວປະມານ 3.7%, ລື່ນແຜນການ 2.5% ແລະ ກວມເອົາ 16.9% ຂອງ GDP. ການຜະລິດກະສິກຳສາມາດຮັບປະກັນການຄ້ຳປະກັນສະບຽງອາຫານໄດ້ໂດຍພື້ນຖານ, ໂດຍສະເພາະການຜະລິດເຂົ້າ, ຊີ້ນ, ໄຂ່, ປາ ແລະ ພືດຜັກຈຳນວນໜຶ່ງ. ການຜະລິດພືດສະບຽງໄດ້ 1.76 ລ້ານໂຕນ, ຜະລິດເຂົ້າໄດ້ 3.7 ລ້ານໂຕນ, ຖືວ່າເຫຼືອກິນ. ສຳລັບການຜະລິດເປັນສິນຄ້າສາມາດບັນລຸໄດ້ 1.7 ຕື້ໂດລາສະຫະລັດ, ເຊິ່ງຖືວ່າຫຼາຍກວ່າໝູ່. ພິເສດໄດ້ເຈລະຈາສົ່ງອອກສິນຄ້າກະສິກຳກັບປະເທດໃກ້ຄຽງໄດ້ເຖິງ 75 ລາຍການ. ນອກຈາກນີ້, ທ່ານໄດ້ຍົກໃຫ້ເຫັນຜົນງານອັນພົ້ນເດັ່ນໃນການຈັດຕັ້ງປະຕິບັດວຽກງານຂະແໜງກະສິກຳໃນປີ 2025 ໂດຍສະເພາະການຄຸ້ມຄອງ ແລະ ປົກປັກຮັກສາປ່າໄມ້ບັນລຸ 62.5% ແລະ ໄດ້ສ້າງຕັ້ງປ່າປ້ອງກັນແຫ່ງຊາດ 16 ແຫ່ງ, ອຸທະຍານແຫ່ງຊາດສີ່ແຫ່ງ. ໃຫຍ່ໆ ລະແມ່ນໃນປີຜ່ານມາ ຂະແໜງການກະສິກຳ ແລະ ສິ່ງແວດລ້ອມແມ່ນໄດ້ປະກອບສ່ວນຕໍ່ການພັດທະນາເສດຖະກິດສັງຄົມຂອງຊາດເນາະ ຢ່າງມີຜົນສຳເລັດຫຼາຍດ້ານ. ໃນນັ້ນລະແມ່ນມີການຂະຫຍາຍຕົວປະມານຢູ່ 3.7% ເນາະ ຖືວ່າລື່ນແຜນການທີ່ທາງສະພາໄດ້ຮັບຮອງ ແຜນການລະແມ່ນ 2.5% ແຕ່ວ່າໃນຕົວຈິງທີ່ວ່າພວກເຮົາໄດ້ມີການຈັດຕັ້ງປະຕິບັດສຳເລັດລະແມ່ນ 3.7% ໃນໄລຍະທີ່ຜ່ານມາຫັ້ນເນາະ ເຊິ່ງວ່າຢູ່ໃນຫັ້ນລະແມ່ນຈະເຫັນໄດ້ວ່າກວມຢູ່ໃນ 16.9% ຂອງ GDP ເນາະ ໃນຕົວຈິງນັ້ນ. ອັນນີ້ກໍສະແດງວ່າວຽກງານກະສິກຳໃນໄລຍະຊຸມປີຜ່ານມາລະແມ່ນຖືວ່າມີບາດກ້າວຂະຫຍາຍໂຕຫຼາຍພໍສົມຄວນເນາະ. ອັນນັ້ນ ນອກຈາກນັ້ນລະແມ່ນການຜະລິດກະສິກຳລະແມ່ນມາຮອດປັດຈຸບັນນີ້ລະແມ່ນພວກເຮົາສາມາດຄ້ຳປະກັນທາງດ້ານສະບຽງອາຫານໄດ້ໂດຍພື້ນຖານ ໂດຍສະເພາະແມ່ນການຜະລິດເຂົ້າ, ຊີ້ນ, ໄຂ່, ປາເນາະ ແລະ ພືດຜັກຈຳນວນໜຶ່ງແມ່ນຖືວ່າພວກເຮົາສາມາດຮັບປະກັນໄດ້ໂດຍພື້ນຖານໃນຂອບເຂດທົ່ວປະເທດເນາະ ເຊິ່ງວ່າຖືວ່າຫຼາຍກວ່າໝູ່ໃນຊຸມປີຜ່ານມາ. ໃນນີ້ລະແມ່ນການເຈລະຈາສິນຄ້າສົ່ງອອກບັນດາປະເທດໃກ້ຄຽງນີ້ເນາະ ແມ່ນພວກເຮົາໄດ້ຢູ່ປະມານ 75 ລາຍການມາຮອດປັດຈຸບັນນີ້. ສຳລັບທິດທາງແຜນການໃນປີ 2026 ຈະສືບຕໍ່ຊຸກຍູ້ແຮງງານຜະລິດສະບຽງອາຫານ ແລະ ການຜະລິດສິນຄ້າກະສິກຳທີ່ມີທ່າແຮງການຂະຫຍາຍຕົວ, ຫຼາກຫຼາຍ, ສະອາດ, ປອດໄພ, ປະຊາຊົນມີລາຍຮັບ, ທັງຮັບປະກັນລະບົບນິເວດກະສິກຳຂອງທ້ອງຖິ່ນມີຄວາມຂຽວງາມ ແລະ ຍືນຍົງ, ໂດຍຮັກສາລະດັບການເຕີບໂຕຂອງກະສິກຳ 4.6% ແລະ ປະກອບສ່ວນໃນ GDP 21.9%, ສູ້ຊົນຜະລິດເຂົ້າເປືອກໃຫ້ໄດ້ 3.9 ລ້ານໂຕນ, ໂດຍສຸມໃສ່ 10 ແຂວງເປົ້າໝາຍ ເພື່ອໃຫ້ສາມາດຮັບປະກັນໄດ້ການບໍລິໂພກພາຍໃນ ແລະ ເປັນສິນຄ້າ, ຜະລິດພືດສະບຽງອາຫານໃຫ້ໄດ້ 2.6 ລ້ານໂຕນ, ຊີ້ນ, ໄຂ່ ແລະ ປາ ໃຫ້ໄດ້ 500,000 ກວ່າໂຕນ, ຮັບປະກັນອັດຕາການບໍລິໂພກຊີ້ນ, ໄຂ່ ແລະ ປາ ສະເລ່ຍ 75.5 ກິໂລກຣາມຕໍ່ຄົນຕໍ່ປີ, ສືບຕໍ່ສູ້ຊົນຜະລິດພືດສິນຄ້າທີ່ມີທ່າແຮງ ແລະ ເປັນບຸລິມະສິດໃຫ້ໄດ້ທັງໝົດ 9.9 ໂຕນ, ມູນຄ່າການສົ່ງອອກຜະລິດຕະພັນດ້ານກະສິກຳ ແລະ ປ່າໄມ້ໃຫ້ໄດ້ເພີ່ມຂຶ້ນ, ສືບຕໍ່ຄຸ້ມຄອງ ແລະ ປົກປັກຮັກສາປ່າໄມ້ຢ່າງເຂັ້ມງວດ ເພື່ອສູ້ຊົນເຮັດໃຫ້ເນື້ອທີ່ປ່າໄມ້ ແລະ ຄວາມປົກຫຸ້ມຂອງປ່າໄມ້ໃຫ້ໄດ້ 70% ໃນປີ 2030 ແລະ ດ້ານອື່ນໆ, ໂດຍຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ເຂົ້າໃນວຽກງານໜ້າທີ່ຮັບຜິດຊອບໃຫ້ປາກົດຜົນເປັນຈິງ. ມາທີ່ເທດສະການອາຫານລາວປະຈຳປີ 2026 ພາຍໃຕ້ຫົວຂໍ້ ສຳຜັດຄວາມເປັນລາວຜ່ານລົດຊາດອາຫານ ທີ່ຈະຈັດຂຶ້ນໃນລະຫວ່າງວັນທີ 26 ຫາ 30 ມັງກອນ 2026 ນີ້ ຢູ່ທີ່ສວນເຈົ້າອະນຸ ແຄມຂອງ ເມືອງຈັນທະບູລີ ນະຄອນຫຼວງວຽງຈັນ, ເຊິ່ງຄາດວ່າຈະມີກວ່າ 180 ຮ້ານມາວາງສະແດງ. ທ່ານ ຈັນທະຈອນ ວົງໄຊ ປະທານສະມາຄົມນັກທຸລະກິດແມ່ຍິງ, ປະທານຄະນະກຳມະການຈັດງານເທດສະການອາຫານລາວ 2026 ໄດ້ຖະແຫຼງຂ່າວໃນວັນທີ 14 ມັງກອນ 2026 ນີ້ວ່າ, ງານເທດສະການອາຫານລາວປີ 2026 ນີ້ຈະຈັດຂຶ້ນໂດຍຈຸດປະສົງເພື່ອເປັນການຄຳນັບຮັບຕ້ອນຊົມເຊີຍຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ພ້ອມທັງໂຄສະນາວັດທະນະທຳດ້ານອາຫານລາວໃຫ້ເຊື່ອມສານກັບວິຖີຊີວິດຂອງປະຊາຄົມອາຊຽນ, ໃນຖານະທີ່ສະມາຄົມນັກທຸລະກິດແມ່ຍິງລາວພວກເຮົາ ເປັນປະທານເຄືອຂ່າຍຜູ້ປະກອບການແມ່ຍິງອາຊຽນໃນປີ 2026 ຫາ 2027 ເປັນການສືບຕໍ່ອະນຸລັກສົ່ງເສີມອາຫານທີ່ເປັນເອກະລັກຂອງລາວໃນທ້ອງຖິ່ນຕ່າງໆ, ໂດຍສະເພາະ ແລະ ເປັນບ່ອນໂຄສະນາ ແລະ ຈຳໜ່າຍຜະລິດຕະພັນທາງດ້ານສະບຽງອາຫານຂອງຜູ້ປະກອບການຂະໜາດນ້ອຍ ແລະ ກາງ, ທັງເປັນບ່ອນລະບາຍສິນຄ້າທີ່ລົ້ນຕະຫຼາດໃຫ້ທຸກໆພາກສ່ວນຊ່ວຍກັນຊື້ ແລະ ໃຫ້ການສະໜັບສະໜູນຢ່າງຕໍ່ເນື່ອງ. ທ່ານຜູ້ຊົມ, ງານເທດສະການອາຫານລາວເປັນຕະຫຼາດນັດລະດັບຊາດ ເພື່ອໃຫ້ຜູ້ປະກອບການແມ່ຍິງ ແລະ ຄອບຄົວໄດ້ຈຳໜ່າຍຜົນຜະລິດ ກໍຄືຜະລິດຕະພັນກະສິກຳ, ຫັດຖະກຳ ແລະ ໂຄສະນາຍີ່ຫໍ້ ແລະ ຄຸນນະພາບຂອງຕົນ ໃຫ້ຜູ້ບໍລິໂພກສາມາດຈັບຊື້ຂາຍດ້ວຍຄວາມໝັ້ນໃຈໄດ້. ງານດັ່ງກ່າວຈະຈັດຂຶ້ນຢູ່ໃນລະຫວ່າງວັນທີ 26 ຫາ 30 ມັງກອນ 2026 ນີ້ ຢູ່ທີ່ສວນເຈົ້າອະນຸວົງ ແຄມຂອງ, ໂດຍມີອາຫານລາວແບບພື້ນເມືອງ, ອາຫານລາວປະຍຸກ ແລະ ອາຫານນານາຊາດຈຳນວນໜຶ່ງມາວາງຂາຍເຖິງ 180 ຮ້ານ, ໃນນັ້ນຈະມີຈຳລອງເຮືອນຄົວລາວບູຮານ ຈາກປະສົບການຈິງຂອງຮ້ານອາຫານຄົວລາວ 33 ປີຜ່ານມາ ແລະ ແຂວງແຫ່ງສະເໜ່, ໂດຍເປັນເຈົ້າການຂອງສະມາຄົມນັກທຸລະກິດແມ່ຍິງແຂວງສະຫວັນນະເຂດ, ເຊິ່ງໃນປີ 2026 ນີ້ ຄາດຄະເນຈະມີເງິນໝູນວຽນປະມານ 10 ກວ່າຕື້ກີບ. ສຳລັບກິດຈະກຳພາຍໃນງານຈະມີການຕົບແຕ່ງເຮືອນຄົວລາວບູຮານ ເປັນບ່ອນອະນຸລັກ ແລະ ເຜີຍແຜ່ວັດທະນະທຳລາວ, ວິຖີຊີວິດ, ການຕົບແຕ່ງເຮືອນຄົວ, ອາຫານເອກະລັກທີ່ສາມາດແຕ່ງກິນແບບລາວໆ ເພື່ອໃຫ້ແຂກທ່ຽວຊົມ, ຕົບແຕ່ງແຂວງແຫ່ງສະເໜ່ຂອງງານຈາກແຂວງສະຫວັນນະເຂດ ກ່ຽວກັບການອະນຸລັກ ແລະ ເຜີຍແຜ່ວິຖີຊີວິດຂອງເຜົ່າຕ່າງໆຂອງພາກກາງຂອງລາວ ສູ່ສາຍຕາຊາວອາຊຽນທີ່ມາທ່ຽວໃນປະເທດລາວ, ສາທິດການຕຳບັກຫຸ່ງຈາກແມ່ຄົວ ເຊິ່ງເປັນຜົນງານຈາກຫຼານນ້ອຍເຍົາວະຊົນໂຮງຮຽນຕ່າງໆ, ສາທິດການປຸງແຕ່ງໝ່ຳຊີ້ນຈາກແຂວງສະຫວັນນະເຂດ, ການສະແດງສິລະປະຂອງຫຼານນ້ອຍໃນມື້ເປີດງານ, ການເດີນແບບໃນຊຸດລາວ ແລະ ສິລະປິນຂອງນັກຮ້ອງຈາກຄ້າຍເພງ ສະຫຼັບປ່ຽນກັນໃນແຕ່ລະຄ່ຳຄືນ. ພ້ອມນັ້ນຍັງມີການວາງສະແດງ ແລະ ຂາຍອາຫານລາວທີ່ເປັນເອກະລັກຂອງ 18 ແຂວງ ແລະ ອາຫານລາວປະຍຸກທົ່ວໄປ. ນອກນີ້ຍັງຈະມີການບໍລິການຂອງທະນາຄານ ແລະ ໃຫ້ຄວາມຮູ້ດ້ານການເງິນ, ການຕະຫຼາດ ໃນການເຂົ້າເຖິງແຫຼ່ງທຶນດອກເບ້ຍຕ່ຳ ເພື່ອຊ່ວຍເຫຼືອທຸລະກິດຂະໜາດນ້ອຍ, ກາງ ແລະ ຈຸລະວິສາຫະກິດອີກດ້ວຍ. ແຕ່ລະປີຕ້ອງບອກວ່າຄຶກຄື້ນ ໜ້າສົນໃຈຫຼາຍ ເຈົ້າ ຫຼາຍທ່ານທີ່ໄດ້ໄປຢ້ຽມຊົມ. ສ່ວນຕົວຂ້າພະເຈົ້າເອງກໍໄປທຸກປີເດ້ເນາະ ພາຄອບຄົວໄປ. ໂອ້ ເຮົາເຫັນເຖິງອາຫານທີ່ຫຼາກຫຼາຍທົ່ວປະເທດວ່າຊີ້ຊະເນາະ ແລ້ວເພິ່ນກໍມີຫຼາຍກິດຈະກຳດຶງດູດ ແລ້ວກໍສົ່ງເສີມ ຫຼາຍພາກສ່ວນທີ່ກ່ຽວຂ້ອງນີ້ ເພິ່ນຮ່ວມໄມ້ຮ່ວມມືກັນດີເນາະ. ເຈົ້າ ເປັນການສືບຕໍ່ໃຫ້ມັນມີໄປເລື້ອຍໆ ແລ້ວກໍຍືນຍົງ. ບັດນີ້ພວກເຮົາໄປຕໍ່ທີ່ກຸ່ມບໍລິສັດຄຳໄພຊະນະ. ຄັນເວົ້າເຖິງກຸ່ມບໍລິສັດນີ້ ຫຼາຍທ່ານກໍຊິຄຸ້ນຫູດີ. ເຮົາເປັນກຸ່ມບໍລິສັດໜຶ່ງທີ່ວ່າປະກອບສ່ວນໃນການສ້າງສາພັດທະນາປະເທດຊາດເນາະ, ເຊິ່ງເພິ່ນກໍໄດ້ຈະນຳເອົາເນື້ອໃນຈິດໃຈຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ເພິ່ນວ່າຈະເອົາໄປຈັດຕັ້ງຜັນຂະຫຍາຍແຕ່ຫົວທີ ເພື່ອເຮັດໃຫ້ວຽກງານການດຳເນີນທຸລະກິດ ຫຼືວ່າພັດທະນາທຸລະກິດຂອງເພິ່ນນີ້ ໃຫ້ມີການພັດທະນາແຕກດອກອອກຜົນຍິ່ງໆຂຶ້ນ. ທ່ານ ຄຳໄພ ສົມຊະນະ ປະທານກຸ່ມບໍລິສັດຄຳໄພຊະນະ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ພາຍຫຼັງທີ່ໄດ້ຕິດຕາມຊົມການຖ່າຍທອດສົດຜ່ານທາງໂທລະພາບແຫ່ງຊາດລາວ ແລະ ການລາຍງານຂ່າວຂອງແຕ່ລະສຳນັກຂ່າວ, ກໍເຫັນວ່າກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ເປັນກອງປະຊຸມຄັ້ງປະຫວັດສາດທີ່ສຳຄັນໃນຊີວິດການເມືອງຂອງພັກປະຊາຊົນປະຕິວັດລາວ, ກໍຄືຂອງທົ່ວພັກ ແລະ ທົ່ວປວງຊົນລາວທັງຊາດ, ໂດຍໄດ້ຈັດຂຶ້ນພາຍໃຕ້ຄຳຂວັນ ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ເຂັ້ມແຂງ, ກ້າວຂຶ້ນສັງຄົມນິຍົມ. ບັນດາເນື້ອໃນຈິດໃຈ ແລະ ມະຕິກອງປະຊຸມໃຫຍ່ຄັ້ງນີ້ ຈະກາຍເປັນຈຸດປ່ຽນທີ່ສຳຄັນໃນການກຳນົດແນວທາງນະໂຍບາຍຂອງພັກໃນໄລຍະຍາວ ນັບແຕ່ນີ້ຮອດປີ 2055 ແລະ ໄລຍະ 5 ປີ ນັບແຕ່ນີ້ຮອດປີ 2030 ເຊິ່ງທັງໝົດນັ້ນຈະເປັນທວນໄຟເຍືອງທາງອັນໃສແຈ້ງໃຫ້ທົ່ວພັກ ແລະ ທົ່ວປວງຊົນລາວບັນດາເຜົ່າ ເພື່ອປະຕິບັດສອງໜ້າທີ່ຍຸດທະສາດ ຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຂອງພວກເຮົາໃຫ້ຈະເລີນຮັ່ງມີ ແລະ ເຂັ້ມແຂງ. ເພິ່ນຜັນຂະຫຍາຍກອງປະຊຸມຄັ້ງທີ 11 ນັ້ນ ກໍເຫັນວ່າໝາກຜົນການຄຸ້ມຄອງລັດ ການຄຸ້ມຄອງພັກນີ້ ກໍເຫັນວ່າເພິ່ນເຮັດໄດ້ດີເນາະ ແລ້ວຄັ້ງທີ 12 ນີ້ ແຮ່ງຊິເຂັ້ມງວດຂຶ້ນກ່ອນຄັ້ງທີ 11 ຂ້າພະເຈົ້າຕິດຕາມຂ່າວ ແລະ ສະນັ້ນລະເພິ່ນກໍຊິໄດ້ປັບປຸງຫຼາຍດ້ານເນາະ ການຄຸ້ມຄອງລັດ ໃນການລົງທຶນຂອງລັດ ແລະ ອື່ນໆ ທີ່ເຮັດໃດໃຫ້ປະເທດຊາດເຮົາເນາະ ຈະເລີນຮັ່ງມີ ເພື່ອປະຊາຊົນ ເພື່ອປະເທດຊາດ ໃຫ້ຢູ່ດີກິນດີເນາະ ກໍຫຼາຍຢ່າງເພິ່ນເວົ້ານີ້ກໍຖືວ່າເຊື່ອໝັ້ນຕໍ່ແນວທາງຂອງພັກຂອງລັດ ທີ່ເຕີບໂຕມາເປັນເວລາ 50 ປີເນາະ ແລະ ສະນັ້ນພັກລັດເພິ່ນເຮັດຫຍັງໄດ້ແດ່ ກໍຄືຢູ່ໃນບົດລາຍງານເພິ່ນສະຫຼຸບເປັນກ້າວໆມາ. ຄວາມສະຫຼາດສ່ອງໃສ ກໍຍົກເອົາມາແຕ່ສະໄໝ 30 ປີ 50 ປີນີ້ ປົດປ່ອຍປະເທດຊາດ ສຽງປືນບໍ່ແຕກ. ເປັນຫຍັງເຮົາຈັ່ງເຮັດໄດ້ ກໍແມ່ນຄວາມສະຫຼາດສ່ອງໃສຂອງພັກຂອງລັດ ອັນນັ້ນລະໄປຜັນຂະຫຍາຍແນວຄິດຈິດໃຈຂອງການນຳບັນພະບຸລຸດເຮົາ ກໍຄືທ່ານໄກສອນ ພົມວິຫານ ນັ້ນແຫຼະເນາະ. ອັນນີ້ທຸກຄົນຮັບຮູ້ວ່າເພິ່ນເກັ່ງຫຼາຍ ສະຫຼາດຫຼາຍ ແລ້ວລຸ້ນລູກລຸ້ນຫຼານນີ້ແຮ່ງວິທະຍາສາດ ທຸກຢ່າງຈະເລີນຫຼາຍ. ພາຍຫຼັງທີ່ໄດ້ຮັບຟັງຜົນສຳເລັດກອງປະຊຸມໃຫຍ່ຄັ້ງທີ 12 ທີ່ໄດ້ປິດລົງໃນວັນທີ 8 ມັງກອນ 2026 ຢ່າງສະຫງ່າ ແລະ ໄດ້ຮັບຜົນສຳເລັດຕາມລະດັບຄາດໝາຍ, ເຊິ່ງເນື້ອໃນຂອງກອງປະຊຸມລ້ວນແລ້ວແຕ່ມີເນື້ອໃນສົມບູນຄົບຖ້ວນ. ສະນັ້ນ, ໃນນາມນັກທຸລະກິດ ພ້ອມແລ້ວທີ່ຈະນຳເອົາເນື້ອໃນຈິດໃຈຂອງກອງປະຊຸມໃຫຍ່ຄັ້ງນີ້ ໄປຈັດຕັ້ງຜັນຂະຫຍາຍໃຫ້ແທດເໝາະກັບສະພາບຈຸດພິເສດ ແລະ ໜ້າທີ່ການເມືອງຂອງຂະແໜງການລົງທຶນ ຕາມແນວທາງນະໂຍບາຍຂອງພາກລັດໃນໄລຍະໃໝ່, ໂດຍສະເພາະແມ່ນຂົງເຂດວຽກງານຕົວເອງຮັບຜິດຊອບ ເພື່ອເຮັດໃຫ້ປະເທດຊາດມີສະຖຽນລະພາບທາງດ້ານການເມືອງ, ເຮັດໃຫ້ການຄ້າມີຄວາມໝັ້ນຄົງ, ປະຊາຊົນດຳລົງຊີວິດ ແລະ ມີເງື່ອນໄຂທຳມາຫາກິນຢ່າງສະດວກສະບາຍ. ແລະ ສະນັ້ນລະກໍຄືທຸກຢ່າງທີ່ເພິ່ນກໍໄດ້ກ່າວເຖິງຊັບສົມບັດຂອງເຮົາ ເປັນທຳມະຊາດ ເປັນແຮ່ ເປັນອື່ນໆ ເພິ່ນວ່າຕ້ອງປຸງແຕ່ງ ແລ້ວຈັ່ງສົ່ງອອກ ສ້າງມູນຄ່າເພີ່ມ ແລ້ວກໍລະບົບອື່ນໆ ເປັນການປູກການລ້ຽງສີຂຽວ ອັນນີ້ເພິ່ນເນັ້ນໃສ່ທີ່ສຸດເນາະ. ເຮັດແນວໃດຈິໃຫ້ຈະເລີນ ເຮັດແນວໃດຈິຍືນຍົງ ອັນນີ້ເພິ່ນເນັ້ນ ເພາະເພິ່ນມີບົດຮຽນມາແລ້ວ ຄຸ້ມຄອງມາ 50 ປີ ຖືວ່າມີບົດຮຽນຫຼາຍແລ້ວ. ແລະ ຄັ້ງທີ 12 ນີ້ ຂ້າພະເຈົ້າກໍເຊື່ອໝັ້ນວ່າການນຳຄັ້ງທີສອງ ຜູ້ບໍລິຫານປະເທດນີ້ ຄະນະເພິ່ນຫັ້ນຄິດວ່າແມ່ນຈະມີຄວາມສາມັກຄີເປັນປຶກແຜ່ນ ເຫັນໄດ້ທັງອັນລົບຜ່ານມາໜ້ອຍຫຼາຍສ່ຳໃດ, ອັນບວກທີ່ປະຕິບັດມາ 50 ປີຫັ້ນໜ້ອຍຫຼາຍສ່ຳໃດ ແລະ ຄິດວ່າຄັ້ງທີ 12 ນີ້ ຂ້າພະເຈົ້າຄິດວ່າເຊື່ອໝັ້ນ ຂໍມອບແນວຄິດຈິດໃຈວິໄສທັດຂອງພັກຂອງລັດ ອັນມີມູນເຊື້ອສະຫຼາດສ່ອງໃສນີ້ ມາຜັນຂະຫຍາຍໃຫ້ປະຊາຊົນຢູ່ດີກິນດີ ໃຫ້ປະເທດລາວເຮົາຮັ່ງມີຈະເລີນ ຄືເພິ່ນຍົກຫັ້ນແຫຼະ. ດຽວນີ້ປະເທດໃດກໍຢາກເຂົ້າມາປະເທດລາວ ດຽວນີ້ມາທ່ອງທ່ຽວ ມາລົງທຶນ ກໍຍ້ອນການເມືອງເຮົານີ້ສະຫຼາດສ່ອງໃສຫຼາຍ. ຂໍໃຫ້ພໍ່ແມ່ປະຊາຊົນ ທະຫານ ຕຳຫຼວດ ນັກທຸລະກິດທຸກທົ່ວໜ້າຢູ່ໃນປະເທດລາວ ຄົນລາວເຮົານີ້ເນາະ ຈົ່ງສາມັກຄີກັນ ຮັກແພງກັນ ແລ້ວກໍເປັນລູກຫຼານທີ່ດີ ນັກທຸລະກິດທີ່ດີຂອງພັກຂອງລັດ. ແນວໃດເຮົາຜິດ ແນວໃດຜິດລະບຽບກົດໝາຍບ້ານເມືອງ ເຮົາບໍ່ເຮັດ. ເຮັດແນວໃດຈິໄປຕາມແນວທາງຂອງພັກຂອງລັດ ຕົນເອງຈິມີຢູ່ມີກິນ ຈະເລີນຮັ່ງມີດ້ວຍຄວາມຖືກຕ້ອງ ແລະ ພ້ອມກັນຜັນຂະຫຍາຍ. ໃນໂອກາດນີ້, ທ່ານໄດ້ສະແດງຄວາມຂອບໃຈ ແລະ ອວຍພອນໃຫ້ການນຳພາກລັດ ແລະ ຜູ້ແທນກອງປະຊຸມໃຫຍ່ ຕະຫຼອດເຖິງພະນັກງານສະມາຊິກພັກໃນທົ່ວປະເທດ, ທັງຮຸ່ນອາວຸໂສ ແລະ ຮຸ່ນສືບທອດ, ຈົ່ງມີສຸຂະພາບເຂັ້ມແຂງ, ເພື່ອພ້ອມກັນຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ໃຫ້ປາກົດຜົນເປັນຈິງຕາມລະດັບຄາດໝາຍທີ່ວາງໄວ້. ທ່ານຜູ້ຊົມທີ່ເຄົາລົບ, ໃນໜຶ່ງປີຜ່ານມາ, ແຂວງອັດຕະປືປະຕິບັດລາຍຮັບງົບປະມານໄດ້ທັງໝົດ 1,973 ຕື້ກວ່າກີບ, ເທົ່າກັບ 185 ສ່ວນຮ້ອຍຂອງແຜນດັດແກ້. ທ່ານ ທະນູໄຊ ບັນຊາລິດ ປະທານຄະນະກຳມະການປົກຄອງແຂວງອັດຕະປື ໄດ້ໃຫ້ສຳພາດເນື່ອງໃນໂອກາດເຂົ້າຮ່ວມກອງປະຊຸມລັດຖະບານເປີດກວ້າງຄັ້ງທີ 2 ປີ 2025 ກ່ຽວກັບການປະຕິບັດແຜນພັດທະນາເສດຖະກິດສັງຄົມ ຕິດພັນກັບການແກ້ໄຂຄວາມຫຍຸ້ງຍາກດ້ານເສດຖະກິດການເງິນ ພາຍໃຕ້ການນຳພາຊີ້ນຳຂອງຄະນະພັກ, ຄະນະນຳທຸກຂັ້ນ. ການປະກອບສ່ວນຢ່າງເປັນເຈົ້າການຂອງພະນັກງານ ແລະ ປະຊາຊົນບັນດາເຜົ່າ ໄດ້ຕັ້ງໜ້າປະຕິບັດຂຸດຄົ້ນລາຍຮັບຂອງທ້ອງຖິ່ນທີ່ບົ່ມຊ້ອນ, ບວກກັບການເອົາໃຈໃສ່ຄຸ້ມຄອງບັນດາຫົວໜ່ວຍງົບປະມານ ແລະ ຖານລາຍຮັບທີ່ສູນກາງມອບໃຫ້, ເຮັດໃຫ້ແຂວງສາມາດກຸ້ມຕົນເອງທາງດ້ານລາຍຈ່າຍ, ມີສ່ວນດຸ່ນດ່ຽງໃຫ້ສູນກາງ ແລະ ລາຍຮັບໄດ້ເກີນແຜນ 4 ຫາ 5 ປີຕິດຕໍ່ກັນ. ໃນ 1 ປີຜ່ານມາ, ປະຕິບັດລາຍຮັບງົບປະມານໄດ້ທັງໝົດ 1,973 ຕື້ກວ່າກີບ, ເທົ່າກັບ 185 ສ່ວນຮ້ອຍຂອງແຜນດັດແກ້. ດ້ານລາຍຈ່າຍ ປະຕິບັດໄດ້ 826 ຕື້ກວ່າກີບ, ເທົ່າກັບ 99 ສ່ວນຮ້ອຍຂອງແຜນດັດແກ້. ການປະຕິບັດລາຍຈ່າຍແມ່ນສຸມໃສ່ການເບີກຈ່າຍເງິນເດືອນໃຫ້ພະນັກງານລັດຖະກອນ ແລະ ເງິນນະໂຍບາຍເປັນບຸລິມະສິດ, ປະຕິບັດໄດ້ 320.55 ລ້ານໂດລາ, ເທົ່າກັບ 121 ສ່ວນຮ້ອຍຂອງແຜນການ, ທຽບໃສ່ໄລຍະດຽວກັນຂອງປີຜ່ານມາ ເພີ່ມຂຶ້ນ 23 ສ່ວນຮ້ອຍ. ໃນນີ້, ມູນຄ່າການສົ່ງອອກປະຕິບັດໄດ້ 246.23 ລ້ານໂດລາ, ເທົ່າກັບ 108 ສ່ວນຮ້ອຍຂອງແຜນການ. ປະເພດສິນຄ້າສົ່ງອອກລວມມີ ແຮ່ທາດ, ກະແສໄຟຟ້າ, ແປ້ງມັນຕົ້ນ ແລະ ກາກມັນຕົ້ນ, ນ້ຳຕານຊາຍ ແລະ ກາກນ້ຳຕານ, ຢາງພາລາ, ມັນຕົ້ນແຫ້ງ, ໝາກກ້ວຍ ແລະ ຜະລິດຕະພັນໄມ້. ມູນຄ່າການນຳເຂົ້າປະຕິບັດໄດ້ 74.31 ລ້ານໂດລາ, ເທົ່າກັບ 121 ສ່ວນຮ້ອຍຂອງແຜນການ. ການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ກໍຄືຂອງອົງຄະນະພັກແຂວງນີ້, ອັນນີ້ກໍເປັນອັນສຳຄັນ ແລະ ພວກເຮົາກໍໄດ້ຖືຄວາມສຳຄັນຕໍ່ກັບບັນຫາດັ່ງກ່າວນີ້, ເຊິ່ງແຂວງກໍໄດ້ແຕ່ງຕັ້ງຄະນະຮັບຜິດຊອບລົງຈັດຕັ້ງຜັນຂະຫຍາຍຄັກແນ່, ໂດຍສະເພາະແມ່ນຄືໃນເລື່ອງການປົກຄອງນີ້ ແຂວງອັດຕະປືກໍມີ 17 ຕາແສງນີ້ ພວກເຮົາຈະໄດ້ກັບເມືອນີ້ເນາະ, ຂ້າພະເຈົ້າກັບເມືອນີ້ຈະໄດ້ເອກະພາບກັນເພື່ອເລີ່ມປະກາດ ແລະກະນຳໃຊ້ເນາະ ຫຼືວ່າປະຕິບັດຫັ້ນແຫຼະເນາະ ທາງດ້ານເສດຖະກິດ ຫຼືດ້ານອື່ນໆ ກໍ ເຊິ່ງໃນຕົວຈິງພວກເຮົາກໍໄດ້ເລີ່ມມາໄດ້ແລ້ວຈຳນວນໜຶ່ງ ທີ່ນອນຢູ່ໃນກອບທີ່ທາງກອງປະຊຸມໃຫຍ່ຄັ້ງທີ 12 ຂອງພັກໄດ້ກຳນົດໄວ້ເນາະ. ອັນນີ້ແມ່ນເປັນໝາກຫົວໃຈຫຼັກ ຕິດພັນກັບການຫັນລົງກໍ່ສ້າງຮາກຖານການເມືອງ ແລະ ພັດທະນາຊົນນະບົດນີ້, ອັນນີ້ຊິເປັນວຽກທີ່ຍຸດທະສາດຍາວນານເນາະ, ຍຸດທະສາດຍາວນານ. ແຕ່ວ່າໃນເບື້ອງອັນນັ້ນນະ ວິທີຈັດຕັ້ງປະຕິບັດນີ້ກໍມີບັນດາກິດຈະກຳ ແລະ ບັນດາໂຄງການຈຳນວນໜຶ່ງໄວ້ສຳລອງໄວ້ແລ້ວ. ທິດທາງແຜນການໃນຕໍ່ໜ້າ, ສູ້ຊົນຜະລິດເຂົ້າລວມໃຫ້ໄດ້ 92,000 ກວ່າໂຕນ, ຜະລິດພືດສະບຽງອາຫານໃຫ້ໄດ້ 27,000 ກວ່າໂຕນ, ຜະລິດກະສິກຳເປັນສິນຄ້າ, ສົ່ງອອກສິນຄ້າກະສິກຳ ແລະ ປ່າໄມ້ໃຫ້ໄດ້ 90 ລ້ານໂດລາ, ສູ້ຊົນໃຫ້ມູນຄ່າອຸດສາຫະກຳປຸງແຕ່ງໃຫ້ໄດ້ 2,145 ຕື້ກີບ, ສູ້ຊົນດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເຂົ້າມາທ່ຽວໃຫ້ໄດ້ 160,000 ເທື່ອຄົນ, ສ້າງລາຍຮັບໃຫ້ໄດ້ 62 ຕື້ກີບ ແລະ ອື່ນໆ ທີ່ນອນຢູ່ໃນເປົ້າໝາຍການພັດທະນາຂອງແຂວງໃຫ້ປາກົດຜົນເປັນຈິງ. ທ່ານຜູ້ຊົມ, ໃນໂອກາດການເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ປະທານສະພາບໍລິຫານບໍລິສັດຫຸ້ນສ່ວນທ່າເຮືອສາກົນລາວ-ຫວຽດ ທ່າເຮືອວຸ່ງອ່າງ ໄດ້ກະກຽມພ້ອມຜັນຂະຫຍາຍແນວທາງໄລຍະໃໝ່, ໂດຍສະເພາະມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ. ສະຫາຍພັນເອກ ບຸນມີ ມາລາວົງ ໃຫ້ສຳພາດຕໍ່ສື່ມວນຊົນ ພາຍຫຼັງທີ່ໄດ້ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວວ່າ ເປັນກຽດຢ່າງຍິ່ງ ແລະ ມີຄວາມພາກພູມໃຈຫຼາຍ ທີ່ໄດ້ເປັນຕົວແທນໃນຖັນແຖວກຳລັງປະກອບອາວຸດ, ເນື່ອງຈາກກອງປະຊຸມໃນຄັ້ງນີ້ເປັນເຫດການສຳຄັນທາງດ້ານປະຫວັດສາດ ທີ່ສຳຄັນໃນຊີວິດການເມືອງຂອງພັກປະຊາຊົນປະຕິວັດລາວ ກໍຄືທົ່ວພັກ ແລະ ທົ່ວປວງຊົນລາວທັງຊາດ, ໂດຍບັນດາເນື້ອໃນຈິດໃຈ ແລະ ມະຕິກອງປະຊຸມໃຫຍ່ຄັ້ງນີ້ ຈະກາຍເປັນຈຸດປ່ຽນທີ່ສຳຄັນໃນການກຳນົດແນວທາງນະໂຍບາຍຂອງພັກ ໃນໄລຍະຍາວນັບແຕ່ນີ້ຮອດປີ 2055 ແລະ ໄລຍະ 5 ປີ ນັບແຕ່ນີ້ຮອດປີ 2030. ທັງໝົດນັ້ນຈະເປັນທວນໄຟເຍືອງທາງອັນໃສແຈ້ງໃຫ້ທົ່ວພັກ ແລະ ທົ່ວປວງຊົນລາວບັນດາເຜົ່າ ເພື່ອປະຕິບັດສອງໜ້າທີ່ຍຸດທະສາດ ຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ໃຫ້ມີຄວາມຈະເລີນຮັ່ງມີ ແລະ ເຂັ້ມແຂງ. ເຊິ່ງກອງປະຊຸມໄດ້ມີຫຼາຍເນື້ອໃນທີ່ກ່ຽວພັນເຖິງການພັດທະນາທຸລະກິດ, ເວົ້າສະເພາະທ່າເຮືອສາກົນລາວ-ຫວຽດນາມ ກໍເປັນບໍລິສັດທີ່ຢູ່ຖັນແຖວໜ້າ ສະນັ້ນ, ຕໍ່ກັບບັນດາເນື້ອໃນໃນກອງປະຊຸມຄັ້ງນີ້ ກໍຈະໄດ້ນຳໄປຜັນຂະຫຍາຍຢູ່ໃນວຽກງານຕົວຈິງໃຫ້ມີປະສິດທິຜົນສູງ, ພ້ອມມີຜົນກຳໄລ ເພື່ອປະກອບສ່ວນດ້ານງົບປະມານໃຫ້ແກ່ພັກ, ລັດຖະບານໃນອະນາຄົດ, ເພີ່ມທ່າແຮງເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຂ້າພະເຈົ້າຮູ້ສຶກເປັນກຽດຢ່າງຍິ່ງ ແລະ ພາກພູມໃຈເປັນຢ່າງຍິ່ງທີ່ໄດ້ເປັນຕົວແທນໃນຖັນແຖວກຳລັງປະກອບອາວຸດທີ່ໄດ້ເຂົ້າຮ່ວມກອງປະຊຸມ. ສະນັ້ນ ຢູ່ໃນກອງປະຊຸມຖືວ່າກໍໄດ້ມີຫຼາຍເນື້ອໃນ, ໃນນັ້ນໄດ້ກ່ຽວພັນເຖິງຂົງເຂດການດຳເນີນທຸລະກິດ. ສະນັ້ນ ລັດວິສາຫະກິດລາວເອເຊຍໂທລະຄົມ ເວົ້າລວມ, ເວົ້າສະເພາະບໍລິສັດຫຸ້ນສ່ວນທ່າເຮືອສາກົນລາວຫວຽດນາມ ຖືວ່າເປັນບໍລິສັດທີ່ຢູ່ແຖວໜ້າ. ສະນັ້ນ ຕໍ່ກັບບັນດາເນື້ອໃນທີ່ພັກລັດ ແລະ ກອງປະຊຸມໄດ້ມີມະຕິ, ຂ້າພະເຈົ້າຈະນຳໄປຜັນຂະຫຍາຍຢູ່ໃນທ່າເຮືອສາກົນລາວຫວຽດໃຫ້ມີປະສິດທິຜົນສູງສຸດ, ມີຜົນກຳໄລສູງ ແລະ ກໍເປັນການສ້າງງົບປະມານໃຫ້ແກ່ພັກລັດຖະບານຂອງລາວໃນອະນາຄົດ ເພື່ອເປັນການປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ສະຫາຍພັນເອກ ບຸນມີ ມາລະວົງ ຍັງກ່າວຕື່ມວ່າ, ຕະຫຼອດໄລຍະຜ່ານມາ, ການດຳເນີນທຸລະກິດຂອງບໍລິສັດຫຸ້ນສ່ວນທ່າເຮືອສາກົນລາວຫວຽດ ໄດ້ມີປະສິດທິຜົນສູງ, ຍ້ອນການຊີ້ນຳນຳພາອຸ້ມຊູຊ່ວຍເຫຼືອຈາກຂັ້ນເທິງ. ຕະຫຼອດໄລຍະຜ່ານມາ, ການດຳເນີນທຸລະກິດຂອງບໍລິສັດທ່າເຮືອສາກົນລາວຫວຽດ ຖືວ່າໄດ້ມີປະສິດທິຜົນສູງ, ນັ້ນກໍຍ້ອນການອຸ້ມຊູຊ່ວຍເຫຼືອຈາກພັກ, ຈາກລັດ, ຈາກຄູ່ຮ່ວມຄ້າຕ່າງໆ. ສະນັ້ນ ໃນໂອກາດນີ້ ຂ້າພະເຈົ້າກໍຂໍສະແດງຄວາມຂອບໃຈມາຢ່າງສູງຕໍ່ພັກລັດ, ຂໍຂອບໃຈມາຍັງຄູ່ຮ່ວມຄ້າຕ່າງໆ ທີ່ໄດ້ໃຫ້ການຮ່ວມມືຕະຫຼອດໄລຍະຜ່ານມາ ແລະ ຂໍອວຍພອນໃຫ້ບັນດາທຸລະກິດຕ່າງໆ ຈົ່ງມີແຕ່ຜົນກຳໄລຂຶ້ນເລື້ອຍໆ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ເປັນຂີດໝາຍແຫ່ງການສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ ແລະ ກ້າວຂຶ້ນສູ່ຈຸດໝາຍສັງຄົມນິຍົມຢ່າງສະເໝີຕົ້ນສະເໝີປາຍ ພາຍໃຕ້ຄຳຂວັນ ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ. ໃນນາມບໍລິສັດຫຸ້ນສ່ວນທ່າເຮືອສາກົນລາວຫວຽດນາມ, ທ່າເຮືອຫວຸງອ່າງ ຈະນຳເອົາເນື້ອໃນຈິດໃຈອັນສຳຄັນຂອງກອງປະຊຸມຄັ້ງນີ້ໄປເຜີຍແຜ່ ເພື່ອຜັນຂະຫຍາຍຕາມຈຸດປະສົງຄາດໝາຍຂອງກອງປະຊຸມ ໃນການສ້າງເສດຖະກິດທີ່ເຂັ້ມແຂງດ້ວຍຕົນເອງ, ພ້ອມທັງຮັກສາລະບອບການປົກຄອງໃຫ້ໝັ້ນຄົງ ຕາມຄຳຂວັນຂອງກອງປະຊຸມໃນຄັ້ງນີ້. ໃນ 6 ເດືອນທ້າຍປີ 2025 ແຂວງສາລະວັນໄດ້ເອົາໃຈໃສ່ໃນການຈັດຕັ້ງປະຕິບັດສອງວາລະແຫ່ງຊາດຢ່າງແຂງແຮງ, ອັນທີ່ພົ້ນເດັ່ນສາມາດເຮັດໃຫ້ເສດຖະກິດຂະຫຍາຍຕົວຢູ່ໃນລະດັບ 6.3 ສ່ວນຮ້ອຍ. ວ່າກອງປະຊຸມໃຫຍ່ຂອງ ທ່ານ ປະເດີມພອນ ສົນທະນີ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງສາລະວັນ ໄດ້ໃຫ້ສຳພາດຕໍ່ສື່ມວນຊົນ ເນື່ອງໃນໂອກາດເຂົ້າຮ່ວມກອງປະຊຸມລັດຖະບານເປີດກວ້າງຄັ້ງທີ 2 ປະຈຳປີ 2025 ໂດຍທ່ານໄດ້ຍົກໃຫ້ເຫັນກ່ຽວກັບຜົນສຳເລັດໃນການຈັດຕັ້ງປະຕິບັດສອງວາລະແຫ່ງຊາດໃນ 6 ເດືອນທ້າຍປີ 2025 ຜ່ານມາ, ເຊິ່ງແຂວງສາລະວັນໄດ້ສຸມໃສ່ຄຸ້ມຄອງລາຄາສິນຄ້າໃຫ້ຢູ່ໃນເກນປົກກະຕິ, ສົ່ງເສີມການຜະລິດເປັນສິນຄ້າທົດແທນການນຳເຂົ້າ, ສາມາດປະຕິຮູບມູນຄ່າສົ່ງອອກໄດ້ 3,939 ຕື້ກີບ, ມູນຄ່ານຳເຂົ້າຢູ່ໃນລະດັບ 195 ຕື້ກີບ, ໄດ້ສຸມໃສ່ການແກ້ໄຂບັນຫາຢາເສບຕິດ, ໂດຍສະເພາະແມ່ນບ້ານທີ່ມີຄວາມຫຍຸ້ງຍາກ, ຫຼໍ່ແຫຼມ ແລະ ບ້ານຊາຍແດນ, ໄດ້ຈັດສົ່ງເຈົ້າໜ້າທີ່ ປກຊ-ປກສ ລົງເຄື່ອນໄຫວເກັບກຳຂໍ້ມູນ, ຂຶ້ນບັນຊີເປົ້າໝາຍຜູ້ເສບ, ຜູ້ຄ້າຂາຍ, ຕິດຕາມເປົ້າໝາຍຢ່າງໃກ້ຊິດ ແລະ ຈັບກຸມຜູ້ກະທຳຜິດ, ຄຽງຄູ່ກັບການສຶກສາອົບຮົມເຜີຍແຜ່ຄວາມຮູ້, ຄວາມເຂົ້າໃຈກ່ຽວກັບຄວາມອັນຕະລາຍຮ້າຍແຮງຂອງຢາເສບຕິດໃຫ້ທົ່ວສັງຄົມໄດ້ຮັບຮູ້ຢ່າງທົ່ວເຖິງ, ເພື່ອຮັບປະກັນ ແລະ ສະກັດກັ້ນບັນດາປາກົດການທີ່ອາດເກີດຂຶ້ນໃຫ້ທ່ວງທັນ ແລະ ດຳເນີນຄະດີຕາມຂະບວນການຍຸຕິທຳ. ວ່າກອງປະຊຸມໃຫຍ່ຂອງສູນກາງພັກປະຊາຊົນປະຕິວັດລາວຂອງເຮົານີ້ກໍຫາກໍຈົບລົງເນາະ, ຫາກໍຈົບລົງ ແລະ ກໍເຫັນວ່າມີຜົນສຳເລັດອັນຈົບງາມຫັ້ນແຫຼະ, ເຊິ່ງພວກຂ້າພະເຈົ້າກໍຊິໄດ້ນຳເອົາເອກະສານຂອງກອງປະຊຸມນີ້ໄປ ຖືວ່າມີໜ້າທີ່ມີພັນທະຫັ້ນແຫຼະເນາະ, ຖືວ່າມີໜ້າທີ່ມີພັນທະ ຈະຕ້ອງໄປຜັນຂະຫຍາຍໂດຍ ມີການສົມທົບໃສ່ກັບເອກະສານທີ່ແຂວງພວກເຮົາໄດ້ມີເນາະ ເພາະພວກເຮົາກໍຫາກໍສຳເລັດກອງປະຊຸມໃຫຍ່ຄັ້ງທີ 10 ຂອງອົງຄະນະພັກແຂວງພວກເຮົາ ແລະ ພວກເຮົາກໍໄດ້ມີການກຳນົດເປົ້າໝາຍ ທິດທາງແຜນການທັງໝົດຢູ່ຫັ້ນແລ້ວ. ຈັ່ງຊັ້ນແລ້ວ ພວກເຮົາກໍຈະໄດ້ເອົາເອກະສານຂອງສູນກາງພັກນີ້ໄປເຍືອງໃສ່ ແລະ ປັບໃສ່ໃຫ້ມັນເປັນລາຍລະອຽດ ເພື່ອຫັນເປັນແຜນການແຜນງານຂອງແຕ່ລະພາກສ່ວນ ໂດຍເລີ່ມຈາກວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບນີ້ແຫຼະເນາະ ຕ້ອງເຮັດໃຫ້ມັນແຂງແຮງ ແທດເຖິງວຽກງານການກໍ່ສ້າງຮາກຖານການເມືອງ ຍົກຕົວຢ່າງຊີ້ ເພື່ອເຮັດໃຫ້ປະຊາຊົນເຮົາມີການດຳລົງຊີວິດ ມີຄວາມສະຫງົບປອດໄພ ແລະ ເປັນພື້ນຖານໃຫ້ແກ່ການພັດທະນາເສດຖະກິດສັງຄົມ. ສຳລັບທິດທາງແຜນການ 6 ເດືອນຕົ້ນປີ 2026 ແຂວງສາລະວັນຈະສືບຕໍ່ຈັດຕັ້ງປະຕິບັດສອງວາລະແຫ່ງຊາດໃນການແກ້ໄຂບັນຫາຢາເສບຕິດ ແລະ ການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ຕິດພັນໃນການປະຕິວັດວາລະເຄັ່ງຮ້ອນທາງດ້ານເສດຖະກິດໃຫ້ເປັນຮູບປະທຳຫຼາຍຂຶ້ນ, ສືບຕໍ່ຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ແລະ ແຜນງົບປະມານປີ 2026 ໃຫ້ໄດ້ຕາມແຜນ ຫຼື ລື່ນແຜນ, ສືບຕໍ່ຈັດຕັ້ງປະຕິບັດຕາມໂຄງຮ່າງດຳເນີນຂອງຄະນະກຳມະການປົກຄອງແຂວງ ໃຫ້ບັນລຸຕາມແຜນທີ່ວາງໄວ້, ສືບຕໍ່ຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ ເພື່ອຮັບປະກັນຄວາມຍຸຕິທຳໃຫ້ແກ່ສັງຄົມ. ພວກເຮົາຍັງມີຂ່າວທ້ອງຖິ່ນອີກຈຳນວນໜຶ່ງທີ່ໜ້າສົນໃຈມານຳສະເໜີ. ໄປທີ່ຂ່າວຂອງປະຊຸມສະຫຼຸບວຽກງານຄະນະກຳມະການຫັນເປັນດິຈິຕອນ ແລະ ຄຸ້ມຄອງອິນເຕີເນັດ ປະຈຳປີ 2025 ຢູ່ແຂວງເຊກອງ. ທ່ານ ສຸກດາວັນ ເລວຽດມ່ວງ ໄດ້ກ່າວເປີດກອງປະຊຸມ ແລະ ຜ່ານບົດສະຫຼຸບປະຈຳປີ 2025 ເຊິ່ງໄດ້ຍົກໃຫ້ເຫັນການເຄື່ອນໄຫວຊຸກຍູ້ບັນດາບໍລິສັດໂທລະຄົມມະນາຄົມສາຂາແຂວງ, ຂະຫຍາຍພື້ນຖານໂຄງລ່າງໂທລະຄົມເຂົ້າຫາເຂດຈຸດສຸມຂອງແຂວງ, ເມືອງ ແລະ ບ້ານທີ່ເປັນບຸລິມະສິດ, ເປັນເຂດຫຼໍ່ແຫຼມ, ຕິດພັນກັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ເພື່ອອຳນວຍຄວາມສະດວກໃນການຕິດຕໍ່ສື່ສານວຽກງານຕ່າງໆ ທົ່ວແຂວງ ມີສາຍໃຍແກ້ວ ຫຼື ໄຟເບີອອບຕິກ ລວມທັງໝົດ 1,838 ກິໂລແມັດ, ມີເສົາສະຖານີຮັບສົ່ງສັນຍານໂທລະສັບ 177 ຕົ້ນ, ມີສະຖານີຮັບສົ່ງສັນຍານໂທລະສັບມືຖື 476 ສະຖານີ ແລະ ມີຜູ້ນຳໃຊ້ເລກໝາຍໂທລະສັບມືຖືຕັ້ງໂຕະມີສາຍ ແລະ ບໍ່ມີສາຍ ທັງໝົດ 109,539 ເລກໝາຍ. ມີເຄືອຂ່າຍສັນຍານໂທລະສັບມືຖື ແລະ ອິນເຕີເນັດກວມເອົາ 94 ສ່ວນຮ້ອຍຂອງບ້ານທັງໝົດທົ່ວແຂວງ, ໃນນີ້ 2G ກວມເອົາ 94 ສ່ວນຮ້ອຍ, 3G ກວມເອົາ 67 ສ່ວນຮ້ອຍ, 4G ກວມເອົາ 67 ສ່ວນຮ້ອຍ ແລະ 5G ກວມເອົາ 3 ສ່ວນຮ້ອຍ. ພ້ອມນີ້ຍັງໄດ້ເອົາໃຈໃສ່ຕິດຕາມກວດການຳໃຊ້ສັນຍານອິນເຕີເນັດຂ້າມແດນ, ຂຶ້ນທະບຽນເລກໝາຍໂທລະສັບ, ໂຄສະນາເຜີຍແຜ່ກົດໝາຍ, ນິຕິກຳໃຕ້ກົດໝາຍກ່ຽວກັບການນຳໃຊ້ສື່ສັງຄົມອອນລາຍ, ຊຸກຍູ້ສົ່ງເສີມ ແລະ ຝຶກອົບຮົມວຽກງານຫັນເປັນທັນສະໄໝ ແລະ ຫັນເປັນດິຈິຕອນ, ໂດຍສະເພາະການນຳໃຊ້ລະບົບບໍລິຫານລັດດິຈິຕອນ. ໃຫ້ບັນດາພະແນກການ, ຫ້ອງການ, ອົງການທຽບເທົ່າອ້ອມຂ້າງແຂວງ ແລະ ສີ່ຕົວເມືອງ ຕິດຕາມກວດກາ, ຕອບໂຕ້ ແລະ ແກ້ໄຂບັນຫາຕົວະຍົວະຫຼອກລວງ, ການໂຄສະນາໃສ່ຮ້າຍປ້າຍສີຕໍ່ແນວທາງນະໂຍບາຍຂອງພັກລັດ ແລະ ອື່ນໆ ຜ່ານສື່ສັງຄົມອອນລາຍ, ເຊິ່ງໃນປີ 2025 ຜ່ານມາ ໄດ້ຮັບແຈ້ງຄວາມຈາກການກະທຳຜິດທາງອອນລາຍ 17 ເລື່ອງ, ຜົນເສຍຫາຍເປັນເງິນ 890 ລ້ານກວ່າກີບ, ສາມາດເກັບກູ້ຄືນໄດ້ 158 ລ້ານກວ່າກີບ ແລະ ໄດ້ສະເໜີກົມຄວາມປອດໄພໄຊເບີ ກະຊວງເຕັກໂນໂລຊີ ແລະ ການສື່ສານ ເພື່ອຊ່ວຍປິດເຟສບຸກປອມໜຶ່ງບັນຊີ. ທ່ານ ສຸກດາວັນ ເລວຽດມ່ວງ ໃຫ້ຮູ້ຕື່ມວ່າ ໃນປີ 2026 ຄະນະກຳມະການຫັນເປັນດິຈິຕອນ ແລະ ຄຸ້ມຄອງອິນເຕີເນັດຂັ້ນແຂວງ ຈະສືບຕໍ່ເຄື່ອນໄຫວໂຄສະນາເຜີຍແຜ່ກົດໝາຍ ແລະ ນິຕິກຳຕ່າງໆ ກ່ຽວກັບວຽກງານຫັນເປັນດິຈິຕອນ ແລະ ຄຸ້ມຄອງອິນເຕີເນັດ ກໍຄືການນຳໃຊ້ສື່ສັງຄົມອອນລາຍໃຫ້ມີຄວາມຖືກຕ້ອງປອດໄພ, ຊຸກຍູ້ບັນດາພະແນກການ ແລະ ບັນດາເມືອງ ນຳໃຊ້ລະບົບຄຸ້ມຄອງເອກະສານ ແລະ ບໍລິຫານຫ້ອງການເອເລັກໂຕນິກ ຫຼື E-Office ໃຫ້ຫຼາຍຂຶ້ນ ເພື່ອເພີ່ມທະວີຕິດຕາມກວດກາ, ເຝົ້າລະວັງ ແລະ ຕອບໂຕ້ຫາງສຽງບໍ່ດີ, ຂໍ້ມູນຂ່າວສານບໍ່ຖືກຕ້ອງ ຫຼື ຂ່າວປອມ, ການຕົວະຍົວະຫຼອກລວງ ແລະ ອື່ນໆ ທາງສື່ສັງຄົມອອນລາຍໃຫ້ວ່ອງໄວ ແລະ ທັນກຳນົດເວລາ, ເອົາໃຈໃສ່ຄຸ້ມຄອງການສ້າງຕັ້ງໜ້າຂ່າວອອນລາຍໃຫ້ເຂົ້າສູ່ລະບຽບ ເພື່ອປ້ອງກັນການໂຈມຕີ ແລະ ເລກໝາຍໂທລະສັບ, ຕິດຕາມກວດກາ, ເຝົ້າລະວັງ ແລະ ແກ້ໄຂບັນຫາໄພຄຸກຄາມທາງໄຊເບີ ເພື່ອປ້ອງກັນການໂຈມຕີ ຫຼື ໂຈນລະກຳທາງໄຊເບີ. ກອງປະຊຸມປຶກສາຫາລືການປະເມີນຜົນ ແລະ ສ້າງແຜນທີ່ຕ້ານຄວາມສ່ຽງໄພພິບັດຢູ່ທີ່ຫ້າເມືອງຂອງແຂວງອັດຕະປື. ກອງປະຊຸມຄັ້ງນີ້ ທ່ານ ກົງໃຈ ສີດາວົງ ກ່າວເປີດກອງປະຊຸມວ່າ ແຂວງອັດຕະປືເປັນແຂວງໜຶ່ງທີ່ປະສົບບັນຫາໄພພິບັດທຳມະຊາດຢູ່ເລື້ອຍໆ ເນື່ອງຈາກປ່ຽນແປງດິນຟ້າອາກາດ, ການເສື່ອມໂຊມຂອງສິ່ງແວດລ້ອມ ແລະ ສິ່ງທ້າທາຍອື່ນໆ ໂດຍອີງໃສ່ຈຸດພິເສດທາງດ້ານທີ່ຕັ້ງ, ພູມສັນຖານທີ່ມີເຂດພູພຽງ ແລະ ພູສູງ ກວມເອົາເຖິງ 66% ຂອງພື້ນທີ່ທົ່ວແຂວງ. ສະພາບອາກາດມີຝົນຕົກ ແລະ ມີລົມພັດຜ່ານເກືອບຕະຫຼອດປີ, ເຊິ່ງປະກອບມີຫ້ວຍນ້ຳລຳເຊຫຼາຍສາຂາມີຄວາມສ່ຽງເກີດເຫດການຮຸນແຮງທາງໄພພິບັດທຳມະຊາດ ເຊັ່ນ ລົມພາຍຸ, ໄພນ້ຳຖ້ວມ, ດິນເຈື່ອນ, ໄພແຫ້ງແລ້ງ, ເຊິ່ງກວມເອົາທຸກເມືອງພາຍໃນແຂວງ, ໄດ້ສົ່ງຜົນກະທົບໂດຍກົງຕໍ່ການພັດທະນາເສດຖະກິດສັງຄົມ ແລະ ດຳລົງຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າ, ເຊິ່ງສ່ວນໃຫຍ່ແມ່ນເພິ່ງພາທຳມະຊາດໃນການທຳມາຫາກິນ. ການປ່ຽນແປງດິນຟ້າອາກາດຈຶ່ງຖືວ່າເປັນໄພຂົ່ມຂູ່ທີ່ຮ້າຍແຮງສົມຄວນຕໍ່ຊີວິດ, ຊັບສິນ, ພື້ນຖານໂຄງລ່າງ, ລະບົບສາທາລະນຸປະໂພກ ແລະ ສິ່ງແວດລ້ອມ. ໄພນ້ຳຖ້ວມເປັນໄພພິບັດທີ່ກະທົບຕໍ່ປະຊາຊົນຫຼາຍທີ່ສຸດຢູ່ແຂວງອັດຕະປື ເຊັ່ນ ໄພນ້ຳຖ້ວມໃນປີ 2009 ໄດ້ສ້າງຄວາມເສຍຫາຍອັນໃຫຍ່ຫຼວງ ເປັນມູນຄ່າຫຼາຍກວ່າ 20,055 ຕື້ກີບ. ປີ 2018 ຄວາມເສຍຫາຍ ແລະ ການສູນເສຍເກີດຈາກໄພນ້ຳຖ້ວມມີປະມານ 300 ກວ່າຕື້ກີບ ແລະ ປີ 2019 ມີຜົນເສຍຫາຍຫຼາຍກວ່າ 8 ຕື້ກວ່າກີບ. ນອກຈາກໄພນ້ຳຖ້ວມແລ້ວ ແມ່ນຍັງມີໄພແຫ້ງແລ້ງ, ດິນເຈື່ອນ ແລະ ພະຍາດແຜ່ລະບາດທີ່ສ້າງຜົນກະທົບຕໍ່ກັບບັນດາຂະແໜງການທີ່ສຳຄັນ, ໄດ້ສົ່ງຜົນກະທົບຕໍ່ຊີວິດ, ຊັບສິນ, ການຍົກຍ້າຍຖິ່ນຖານຂອງປະຊາຊົນ ແລະ ທຸກຂົງເຂດວຽກງານ ເປັນຕົ້ນ ຂົງເຂດກະສິກຳ, ປ່າໄມ້ ແລະ ການນຳໃຊ້ທີ່ດິນ, ໂຍທາທິການ ແລະ ຂົນສົ່ງ, ອຸດສາຫະກຳ ແລະ ການຄ້າ, ສຶກສາທິການ, ຊັບພະຍາກອນນ້ຳ, ສາທາລະນະສຸກ, ທ່ອງທ່ຽວ ແລະ ແຮງງານ, ສະຫວັດດີການສັງຄົມ ແລະ ຂົງເຂດອື່ນໆ. ແຂວງອັດຕະປືກໍໄດ້ມີການປະເມີນຄວາມສ່ຽງ ແລະ ຄວາມບອບບາງຈາກການປ່ຽນແປງດິນຟ້າອາກາດຂັ້ນທ້ອງຖິ່ນ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານການປັບຕົວ ເພື່ອຫຼຸດຜ່ອນຜົນກະທົບຈາກການປ່ຽນແປງດິນຟ້າອາກາດ ໂດຍການສ້າງຄວາມສາມາດໃນການປັບຕົວ ແລະ ສ້າງຄວາມທົນທານຕໍ່ກັບສະພາບການດັ່ງກ່າວ. ໃນກອງປະຊຸມ, ທ່ານ ເພັດສົມພອນ ສົມສີນິກອນ ຮອງຂະແໜງຊັບພະຍາກອນນ້ຳ, ອຸຕຸນິຍົມ ແລະ ອຸທົກກະສາດ ຂຶ້ນຜ່ານຂັ້ນຕອນວິທີການສ້າງແຜນທີ່ຄວາມສ່ຽງ, ປັດໄຈວິເຄາະພື້ນທີ່ຄວາມສ່ຽງ, ການຈັດລະບົບບ້ານທີ່ມີຄວາມສ່ຽງ ແລະ ການເຊື່ອມສານເຂົ້າໃນແຜນພັດທະນາເສດຖະກິດສັງຄົມຂອງທ້ອງຖິ່ນ ແລະ ຂະແໜງການ ເພື່ອປະເມີນສ້າງແຜນທີ່ມີຄວາມສ່ຽງຈາກການປ່ຽນແປງດິນຟ້າອາກາດ ເປັນຕົ້ນແມ່ນສ່ຽງໄພນ້ຳຖ້ວມ, ຄວາມສ່ຽງໄພແຫ້ງແລ້ງ. ອັດຕະປືເປັນການຢັ້ງຢືນລະດັບຄວາມສ່ຽງກ່ຽວຂ້ອງ ມີຄວາມເອກະພາບກັນ. ແຜນທີ່ຄວາມສ່ຽງດິນເຈື່ອນ ແລະ ຄວາມສ່ຽງລົມພາຍຸຢູ່ແຂວງ ແລະ ມີລະບົບກົນໄກການປະສານງານຮ່ວມກັບບັນດາຂະແໜງການທີ່ໃນທົ່ວແຂວງ, ເມືອງ ແລະ ບ້ານ ທີ່ເປັນການຫຼຸດຜ່ອນຜົນກະທົບໄພພິບັດທີ່ເກີດຈາກການປຸງແຕ່ງດິນຟ້າອາກາດ, ໂດຍສະເພາະຫຼຸດຜ່ອນໄພນ້ຳຖ້ວມ, ໄພແຫ້ງແລ້ງ, ດິນເຈື່ອນ ແລະ ລົມພາຍຸພື້ນທີ່ໃດໜຶ່ງພາຍໃນແຂວງ ເພື່ອເຊື່ອມສານເຂົ້າໃນແຜນພັດທະນາເສດຖະກິດສັງຄົມຂອງທ້ອງຖິ່ນ ແລະ ຂະແໜງການ. ຈາກແຂວງອັດຕະປື ພວກເຮົາໄປແຂວງໄຊສົມບູນ ໄດ້ມີພິທີປະກາດສ້າງຕັ້ງຕາແສງ, ແຕ່ງຕັ້ງເລຂາຄະນະພັກ ແລະ ປະທານຄະນະກຳມະການປົກຄອງຕາແສງສາມັກຄີໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ. ເຊິ່ງຕາແສງສາມັກຄີໄຊ ຕັ້ງຢູ່ເຂດບ້ານນາຕີຂອງເມືອງລ່ອງແຈ້ງ, ມີເນື້ອທີ່ທັງໝົດ 9,400,000 ກວ່າເຮັກຕາ, ກວມເອົາເນື້ອທີ່ຂອງສີ່ບ້ານຄື ບ້ານນາຕີ, ບ້ານໜອງພູນໄຊ, ບ້ານນາໄຊສະຫວ່າງ ແລະ ບ້ານນ້ຳຊາວ, ຊຶ່ງປະກອບມີພົນລະເມືອງ 3,871 ຄົນ, ຍິງ 1,922 ຄົນ, ປະກອບມີ 722 ຄອບຄົວ, ມີຈຳນວນ 1,326 ຫຼັງຄາເຮືອນ, ປະກອບມີຫຼາຍຊົນເຜົ່າເຊັ່ນ ເຜົ່າລາວລຸ່ມ, ເຜົ່າມົ້ງ, ເຜົ່າກຶມມຸ, ເຜົ່າໄຕດຳ, ໄຕແດງ ແລະ ອາໄສຢູ່ຮ່ວມກັນຢ່າງສັນຕິ. ສຳລັບຕາແສງສາມັກຄີໄຊ ມີຫ້າໜ່ວຍງານຄື ໜ່ວຍງານບໍລິຫານການປົກຄອງ, ໜ່ວຍງານພັກອົງການຈັດຕັ້ງມະຫາຊົນ, ໜ່ວຍງານເສດຖະກິດການເງິນ, ໜ່ວຍງານວັດທະນະທຳສັງຄົມ, ໜ່ວຍງານປ້ອງກັນຊາດປ້ອງກັນຄວາມສະຫງົບ. ນອກນີ້ດ້ານບຸກຄະລາກອນ ຈຳນວນທັງໝົດແປດສະຫາຍ, ຊຶ່ງປະກອບມີປະທານຄະນະກຳມະການປົກຄອງຕາແສງໜຶ່ງສະຫາຍ, ຮອງປະທານຄະນະກຳມະການປົກຄອງຕາແສງສອງສະຫາຍ, ຄະນະກຳມະການປົກຄອງຕາແສງຫ້າສະຫາຍ, ໂດຍໄດ້ແຕ່ງຕັ້ງສະຫາຍ ສີສົມພອນ ວົງພະຈັນ ກຳມະການພັກເມືອງ ເປັນເລຂາຄະນະພັກຕາແສງ, ສະຫາຍ ສີຫຼໍ່ໄຊ ຟ້າຊາວ ເປັນຮອງເລຂາຄະນະພັກຕາແສງ, ປະທານກວດກາຄະນະພັກຕາແສງ, ສະຫາຍ ຮ້ອຍເອກ ບຸນປັນ ປາລະມີ ເປັນກຳມະການຄະນະພັກຕາແສງ, ສະຫາຍ ຄຳໄຊ ງາມຄຳເລັກ ເປັນກຳມະການຄະນະພັກຕາແສງ, ເລຂາໜ່ວຍພັກບ້ານນາຕີ, ສະຫາຍ ບຸນຕົ້ນ ຕຸ້ຍບຸນປອນ ເປັນກຳມະການຄະນະຕາແສງ, ເລຂາໜ່ວຍພັກບ້ານນ້ຳຊາວ, ສະຫາຍ ຄຳພັນ ພົມມະທັດ ເປັນກຳມະການຄະນະຕາແສງ, ເລຂາໜ່ວຍພັກບ້ານນາໄຊສະຫວ່າງ ແລະ ສະຫາຍ ບຸນເຖິງ ວິໄລຍາ ເປັນກຳມະການຄະນະຕາແສງ, ເລຂາໜ່ວຍພັກບ້ານໜອງພູນໄຊ. ໃນໂອກາດນີ້, ສະຫາຍ ອຸດອນ ສິງດາລາ ໄດ້ມີຄຳເຫັນຕໍ່ພິທີ. ສະຫາຍໄດ້ເນັ້ນໜັກໃຫ້ຄະນະກຳມະການປົກຄອງຕາແສງສາມັກຄີໄຊ ຈົ່ງພ້ອມກັນຍຶດໝັ້ນຄວາມສາມັກຄີເປັນປຶກແຜ່ນ, ຜ່ານຜ່າທຸກອຸປະສັກ, ເຄື່ອນໄຫວເຮັດວຽກງານນຳພາຕາມຫຼັກການລວມສູນປະຊາທິປະໄຕ, ນຳພາເປັນໝູ່ຄະນະ, ມີການແບ່ງວຽກແບ່ງງານໃຫ້ບຸກຄົນ ແລະ ການຈັດຕັ້ງຮັບຜິດຊອບຢ່າງຈະແຈ້ງ, ເອົາໃຈໃສ່ລົງຕິດແທດກັບປະຊາຊົນ ແລະ ໃຫ້ຄວາມສະດວກໃນການບໍລິການ, ການພົວພັນວຽກງານຕ່າງໆຂອງປະຊາຊົນ, ພ້ອມທັງສ້າງສາພັດທະນາຕາແສງໃຫ້ມີຄວາມຈະເລີນເທື່ອລະກ້າວ. ພ້ອມດຽວກັນນີ້, ຍັງໄດ້ມອບອຸປະກອນຮັບໃຊ້ຫ້ອງການຈຳນວນໜຶ່ງ ແລະ ເງິນສົດຈຳນວນ 10 ລ້ານກີບ ຊຸກຍູ້ຕາແສງສາມັກຄີໄຊຕື່ມອີກ. ຕາງໜ້າອົງການຮ່ວມມືສາກົນຍີ່ປຸ່ນ ໄຈກາ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ແຂວງບໍ່ແກ້ວ. ເຊິ່ງໃຫ້ການຕ້ອນຮັບຂອງທ່ານ ຄຳແສງ ສຸລິຍະວົງ ຮອງປະທານຄະນະປົກຄອງແຂວງບໍ່ແກ້ວ ແລະ ພາກສ່ວນທີ່ກ່ຽວຂ້ອງທີ່ຫ້ອງຮັບແຂກຫ້ອງວ່າການແຂວງ. ພ້ອມດຽວກັນນີ້ກໍໄດ້ກ່າວຕ້ອນຮັບ ແລະ ລາຍງານສະພາບລວມຂອງແຂວງບໍ່ແກ້ວໄດ້ຮັບຊາບວ່າ ແຂວງບໍ່ແກ້ວຍັງເປັນແຂວງທີ່ມີຄວາມຫຍຸ້ງຍາກທາງດ້ານພື້ນຖານໂຄງລ່າງ ເປັນຕົ້ນແມ່ນຖະໜົນຫົນທາງຈາກແຂວງຫາເມືອງ ແລະ ຈາກເມືອງຫາບ້ານ, ເປັນເຂດພູດອຍກວມ 70 ສ່ວນຮ້ອຍຂອງເນື້ອທີ່ທັງໝົດ. ນອກຈາກນັ້ນກໍຍັງໄດ້ສະເໜີຕໍ່ຜູ້ຕາງໜ້າອົງການຮ່ວມມືສາກົນຍີ່ປຸ່ນ ໄຈກາ ປະຈຳລາວ ຊ່ວຍຊຸກຍູ້ລະດົມນັກທຸລະກິດຜູ້ປະກອບການທີ່ມີຄວາມສາມາດ ແລະ ເງື່ອນໄຂເຂົ້າມາດຳເນີນທຸລະກິດຮ່ວມມືລົງທຶນໃນຂະແໜງການຕ່າງໆຢູ່ພາຍໃນແຂວງບໍ່ແກ້ວ, ຊ່ວຍເຫຼືອໃນການກໍ່ສ້າງຂົວບ້ານຫ້ວຍອໍ້ ເມືອງເມິງ, ໂຄງການກໍ່ສ້າງຂົວເບຕົງເຂດກຸ່ມບ້ານນາຄຳ ເມືອງຕົ້ນເຜິ້ງ ແລະ ພິຈາລະນາສະໜອງທຶນເຂົ້າໃນການພັດທະນາພື້ນຖານໂຄງລ່າງດ້ານນ້ຳປະປາ ຕາມບົດສະເໜີໂຄງການ, ເອກະສານແນວຄວາມຄິດພາຍໃນໂຄງການພັດທະນາຄວາມອາດສາມາດດ້ານການຄຸ້ມຄອງໃຫ້ແກ່ຂະແໜງນ້ຳປະປາ ຕາມໂຄງການບຸລິມະສິດຂອງແຂວງ. ໃນໂອກາດທີ່ມາຢ້ຽມຢາມ ແລະ ເຮັດວຽກຢູ່ແຂວງບໍ່ແກ້ວຂອງທ່ານນາງ ໂກບາຍາຊິ ມິຍາໂກະ ຜູ້ຕາງໜ້າອົງການຮ່ວມມືສາກົນຍີ່ປຸ່ນ ໄຈກາ ປະຈຳລາວ ກໍໄດ້ສະເໜີຈຸດປະສົງການມາເຮັດວຽກໃນຄັ້ງນີ້ ເພື່ອສົ່ງເສີມສ້າງລະບົບທີ່ຍືນຍົງສຳລັບການປັບປຸງຄວາມສາມາດໃນການຄຸ້ມຄອງ, ການວາງແຜນ ແລະ ການດຳເນີນງານຂອງຂະແໜງການສະໜອງນ້ຳໃນລະດັບຊາດ ແລະ ແຂວງ. ໂຄງການນີ້ແມ່ນແນໃສ່ປະສານງານກັບໜ່ວຍງານລັດວິສາຫະກິດນ້ຳປະປາໃນທົ່ວປະເທດ, ເສີມສ້າງຄວາມສາມາດຂອງພະນັກງານລັດວິສາຫະກິດນ້ຳປະປາແຂວງບໍ່ແກ້ວ ກາຍເປັນແຂວງຕົວແບບສຳລັບການຂະຫຍາຍຕົວທົ່ວສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນອະນາຄົດ ແລະ ສະໜັບສະໜູນດ້ານຂະແໜງການສຶກສາແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມາເປັນເວລາ 20 ປີ. ໂຄງການຮ່ວມມືດ້ານວິຊາການກ່ຽວກັບການພັດທະນາປຶ້ມແບບຮຽນຄະນິດສາດ ສຳລັບນັກຮຽນຊັ້ນປະຖົມປີທີ 1 ຫາປີທີ 5 ແລະ ປັດຈຸບັນຍັງໄດ້ໃຫ້ການສະໜັບສະໜູນຊ່ວຍເຫຼືອເພື່ອປັບປຸງເສີມສ້າງວິທີການສອນຄະນິດສາດໃຫ້ແກ່ຄູປະຖົມ, ຈັດຕັ້ງປະຕິບັດໂຄງການສ້າງສູນຝຶກອົບຮົມພັດທະນາຄູປະຈຳແຂວງ, ການຊ່ວຍເຫຼືອລ້າໃນຂອບເຂດທົ່ວປະເທດ, ເຊິ່ງລວມທັງແຂວງບໍ່ແກ້ວ. ກຸ່ມທຳອິດໃນຫ້າແຂວງພາກເໜືອ ມີກຳນົດຈະສຳເລັດໃນເດືອນກໍລະກົດປີ 2027, ລວມທັງກຸ່ມທີສອງ ມີກຳນົດຈະສຳເລັດໃນເດືອນກໍລະກົດປີ 2028. ເມື່ອສຳເລັດແລ້ວ, ຫວັງວ່າຈະໄດ້ເຫັນສູນຝຶກອົບຮົມນີ້ຖືກນຳໃຊ້ຢ່າງມີປະສິດທິພາບ ເພື່ອປັບປຸງຄຸນນະພາບການສຶກສາໃນແຂວງບໍ່ແກ້ວໃຫ້ດີຂຶ້ນເລື້ອຍໆ. ເມືອງຂວາ ແຂວງຜົ້ງສາລີ ໄດ້ໂຮມຊຸມນຸມສະເຫຼີມສະຫຼອງວັນຕ້ານການສໍ້ລາດບັງຫຼວງສາກົນຄົບຮອບ 22 ປີ. ໃນພິທີ ທ່ານ ສອນສະໜຸກ ສີສຸລາດ ໄດ້ຂຶ້ນປາໄສວັນຕ້ານການສໍ້ລາດບັງຫຼວງສາກົນ ໂດຍໄດ້ຍົກໃຫ້ເຫັນຜົນຮ້າຍ ແລະ ຄວາມອັນຕະລາຍຂອງການສໍ້ລາດບັງຫຼວງທີ່ເກີດຂຶ້ນໃນກົງຈັກການຈັດຕັ້ງຂອງພາກລັດ ເປັນໄພອັນຕະລາຍອັນໃຫຍ່ຫຼວງທີ່ສົ່ງຜົນກະທົບ ແລະ ກົດໜ່ວງຖ່ວງດຶງການພັດທະນາເສດຖະກິດສັງຄົມຂອງແຕ່ລະປະເທດໃນໂລກ, ບໍ່ວ່າຈະແມ່ນປະເທດນ້ອຍ ຫຼື ໃຫຍ່, ທຸກຍາກ ຫຼື ຮັ່ງມີ ກໍລ້ວນແຕ່ມີຜົນກະທົບເຊັ່ນດຽວກັນ. ການສໍ້ລາດບັງຫຼວງເປັນໄພຂົ່ມຂູ່ຕໍ່ຄວາມມີສະຖຽນລະພາບຂອງການຈັດຕັ້ງພາກລັດ ແລະ ເອກະຊົນ, ກໍ່ໃຫ້ເກີດມີຄວາມບໍ່ສະຫງົບ, ຄວາມບໍ່ຍຸຕິທຳໃນສັງຄົມ, ເປັນການບັ່ນທອນກຳລັງແຮງ ກໍຄືຄວາມເຊື່ອໝັ້ນ ແລະ ຄ່ານິຍົມຂອງສັງຄົມຕໍ່ບັນດາສະຖາບັນການປົກຄອງ, ການຈັດຕັ້ງຕ່າງໆ. ຍ້ອນເຫັນໄດ້ຜົນຮ້າຍ ແລະ ໄພອັນຕະລາຍຂອງການສໍ້ລາດບັງຫຼວງຄືດັ່ງກ່າວ, ຈຶ່ງໄດ້ມີການຄົ້ນຄວ້າສ້າງກຳນົດກົດໝາຍສາກົນ ເພື່ອເປັນບ່ອນອີງໃຫ້ແກ່ການພົວພັນຮ່ວມມືລະຫວ່າງປະເທດ, ນັບທັງຢູ່ໃນຂົງເຂດພາກພື້ນ ແລະ ສາກົນ, ເພື່ອພ້ອມກັນສະກັດກັ້ນ ແລະ ຕໍ່ສູ້ຢ່າງມີປະສິດທິຜົນຕໍ່ການກະທຳ ຫຼື ພຶດຕິກຳທີ່ເປັນການສໍ້ລາດບັງຫຼວງ. ດັ່ງນັ້ນ, ກອງປະຊຸມໃຫຍ່ອົງການສະຫະປະຊາຊາດປີ 2000 ຈຶ່ງໄດ້ມີມະຕິເລກທີ 55/61 ລົງວັນທີ 4 ທັນວາ 2000 ກຳນົດຄວາມຈຳເປັນໃນການສ້າງກົດບັດສາກົນໃນການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ. ຈາກນັ້ນ, ສົນທິສັນຍາສະຫະປະຊາຊາດວ່າດ້ວຍການຕ້ານການສໍ້ລາດບັງຫຼວງ ໄດ້ຖືກຮັບຮອງຢ່າງເປັນເອກະສານໃນວັນທີ 18 ທັນວາ 2002 ທີ່ນິວຢອກ ສະຫະລັດອາເມລິກາ ແລະ ໄດ້ເປີດໃຫ້ປະເທດຕ່າງໆ ລົງນາມເຂົ້າເປັນສະມາຊິກໃນວັນທີ 9 ຫາວັນທີ 11 ທັນວາ 2003 ທີ່ເມືອງເມຣິດາ ປະເທດເມັກຊິໂກ. ມາຮອດປັດຈຸບັນມີ 190 ປະເທດເຂົ້າເປັນພາຄີ. ສຳລັບ ສປປ ລາວ ແມ່ນໄດ້ລົງນາມໃນວັນທີ 10 ທັນວາ 2003 ແລະ ໄດ້ສັດຕະຍາບັນໃນວັນທີ 25 ກັນຍາ 2009. ໂດຍເຫັນໄດ້ຜົນສະທ້ອນອັນໃຫຍ່ຫຼວງ ແລະ ເປັນໄພອັນຕະລາຍທີ່ຮ້າຍແຮງຄືດັ່ງກ່າວ, ສູນກາງພັກ, ສະພາແຫ່ງຊາດ ແລະ ລັດຖະບານແຫ່ງ ສປປ ລາວ ຈຶ່ງຖືສຳຄັນ ແລະ ເອົາໃຈໃສ່ຕໍ່ການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ຖືເອົາວຽກງານນີ້ເປັນໜ້າທີ່ ແລະ ຄວາມຮັບຜິດຊອບຂອງພາກລັດ ແລະ ການຈັດຕັ້ງທຸກຂັ້ນ ໄດ້ສຸມໃສ່ເຄື່ອນໄຫວວຽກງານກວດກາ, ສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ. ໃນນັ້ນໄດ້ວາງນະໂຍບາຍ, ມະຕິ, ຄຳສັ່ງ ແລະ ນິຕິກຳຕ່າງໆ ຫຼາຍສະບັບກ່ຽວກັບການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ໄດ້ເອົາໃຈໃສ່ສຶກສາອົບຮົມ ປຸກຈິດສຳນຶກໃຫ້ແກ່ພະນັກງານ, ລັດຖະກອນ, ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາ, ປັນຍາຊົນ ແລະ ປະຊາຊົນທຸກຊັ້ນຄົນຕ່າງໆ ໂດຍຫຼາຍຮູບການ ເພື່ອໃຫ້ຮັບຮູ້ເຂົ້າໃຈຢ່າງເລິກເຊິ່ງຕໍ່ຜົນຮ້າຍ ແລະ ໄພອັນຕະລາຍຂອງການສໍ້ລາດບັງຫຼວງ, ມີສະຕິເຄົາລົບລະບຽບກົດໝາຍ, ເປັນເຈົ້າການເຂົ້າຮ່ວມສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ. ຫຼັງຈາກນັ້ນ, ທ່ານ ພົມວິ ອິນມະສອນ ກໍໄດ້ຂຶ້ນເຜີຍແຜ່ຄວາມຮູ້ພື້ນຖານກ່ຽວກັບວຽກງານສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ. ພ້ອມດຽວກັນນີ້, ໃນພິທີຍັງໄດ້ມີກິດຈະກຳຖາມຕອບຄຳຖາມກ່ຽວກັບວຽກງານສະກັດກັ້ນ ຕ້ານການສໍ້ລາດບັງຫຼວງອີກດ້ວຍ. ທ່ານຜູ້ຊົມທີ່ເຄົາລົບ, ທັງໝົດນີ້ຄືການລາຍງານຂ່າວເຊົ້າຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ມາຮອດນີ້, ພວກເຮົາທັງສອງ ພ້ອມດ້ວຍທີມງານຂ່າວ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.